ຄັກໆໆໆ ບໍ່ເຄີຍເປັນຫວາ? ອາຖັນຄັກ ຄັ້ງນີ້ນະ ບໍ່ເຄີຍເປັນເດ້ອາຈານ ອັນນີ້ນະ. ນີ້ ບັດນີ້ໄດ້ ທົດສອບ ທົດສອບ ພຸດໂທ ທຳໂມ ສັງໂຄ ໄດ້ບັດນີ້ ສາມຄົນອີກແລ້ວເລີຍ ນີ້ ບັດນີ້ໄດ້ ນີ້ ສຽງ ທົດສອບ ທົດສອບ ພຸດໂທ ທຳໂມ ສັງໂຄ. ໂອ້ ມັນຕ້ອງຈັ່ງຊີ້. ເອົາ ເອົາ ເມື່ອກີ້ນີ້ມັນຜິດພາດເທັກນິກ ຜິດພາດເທັກນິກ. ເສຍອີກວະ. ເອົາ ເອົາ ເມື່ອກີ້ນີ້ມັນຜິດພາດເທັກນິກ ຜິດພາດເທັກນິກ. ອາຈານອຸໄທວ່າໝົດອາລົມເລີຍ. ພຸດໂທ ທຳໂມ ສັງໂຄເດ້. ເວລາເຮົາຈະແຊກົດເຂົ້ານີ້ເລີຍແມ່ນບໍ່? ແມ່ນ. ນີ້ເລີຍເນາະ. ແມ່ນ. ເປັນກຸ່ມເລີຍເນາະ. ແມ່ນ. ບໍ່ແຊອັນນີ້ກໍໄດ້ ເພາະຖ້າແຊໄປນັ້ນຫຼາຍ ເອີ ໄດ້. ເອົາ ຢ່າໃຫ້ຜິດພາດອີກໄດ໋ອາຈານເອີຍ ຍອມແລ້ວເດ້. ບໍ່ແຊອັນນີ້ກໍໄດ້ ເພາະຖ້າແຊໄປນັ້ນຫຼາຍ ເອີ ໄດ້. ເອົາ ຢ່າໃຫ້ຜິດພາດອີກໄດ໋ອາຈານເອີຍ ຍອມແລ້ວເດ້. ໃຫ້ ຮອບສາມແລ້ວນີ້ເນາະ. ເອົາ ບໍ່ຜິດບໍ່ພາດແລ້ວບັດນີ້. ເອົາແມ່ ມີອັນນັ້ນບໍ່ໃຫ້ ຕົວໄມແບບຄ້າຍໆໄມຫັ້ນນະ ເວລາອາຈານເພິ່ນເວົ້າແລ້ວ ອັນນັ້ນເນາະ. ໂອ້ ເຂົາບໍ່ໄດ້ຕຽມເນາະ. ເບິ່ງກ່ອນ. ໂອ້ 100 ກວ່າແລ້ວ. ເອີ 100 ກວ່າແລ້ວຫວາ. ແມ່ນໆ ບໍ່ດູໄປເບິ່ງໄມຢູ່ນອກນັ້ນລະ. ເອີ ບໍ່ໄດ້ໃຊ້ໄມກໍເອົາໄມໃສ່ມາ ມັນຈະຄືກໍ. ຟັງເບິ່ງດູ ພາບໄດ້ສຽງ. ເອົາ ໂອ້ ອີດູຕົນແມ່ອອກເດ້. ຕັ້ງຕາລໍຄອຍ. ຊັດເຈນ. ເອີ ພາບ ຟັງຢູ່ທາງໃດ ຝາກຄອມເມັນ ຝາກຄອມເມັນ ສະແດງຕົວມາແດ່ເດີ ປະເທດໃດແດ່. ອາຈານອຸໄທອ່ານແດ່ເນາະ ອາຈານເກັ່ງພາສາອັງກິດນະ. ໂອ້ ຄອມເມັນມາຫຼາຍແລ້ວ. ອັນນີ້ຄອມເມັນມາຫຼາຍເດ້. ສະບາຍດີຈາກນິວຊີແລນ. ໂອ້ໂຫ ຊື່ຈັ່ງໃດອາຈານອັນນີ້? ນິວຊີແລນຫວາ? ພິນ. ພິນ. ແມ່ນເດ້. ພິນ. ນ້ອຍມາໄລແສງຈາກສະຫວັນນະເຂດ. ທ່ານລັດສະໝີ. ອ້າວ ສອງຄົນລະ ເອີຍ ບໍ່ແມ່ນສອງຄົນ 200 ລະ. ແຊໄປເດີ ຜູ້ໃດຢາກແຊ. ແລ້ວກໍໂຍມ ອັນນີ້ເດ້ອາຈານ ໂຍມນ້ອຍບໍ່ ໂຍມຫຍັງ? ບໍ່ແມ່ນເນາະ ນິພາ. ແມ່ນິພາເນາະ. ເອີ ອັນນີ້ແມ່ນິພາໄດ໋ ມື້ນີ້ກໍມາໄດ໋ອາຈານ. ບໍ່ໜາວປານໃດ ທຳມະດາ. ໜາວບໍ່ຂ້ານ້ອຍ ຜູ້ໃດອັນນີ້ອາຈານ? ໃຫ້ນ້ຳພິກແມ່ນຸ້ຍ ນີ້ນ້ຳພິກແມ່ນຸ້ຍ. ອັນນີ້ໂຍມສະສີມາ ສັນຕິໄຊ. ອ້າວ 200 ແລ້ວອາຈານ. ສາທຸ ລອງເບິ່ງມື້ນີ້ຊິຮອດບໍ່ 1000 ຄົນອາຈານ? ຮອດ. ຮະ? 200 ຄົນນີ້ແຊອອກໄປ. ເອີ ສາທຸ. ຕອນນີ້ 103. ເຮົາກໍແຊເມື່ອຍແຊແລ້ວໄດ໋ອາຈານ. ຈາກອົດສະຕາລີເນາະ ເຊີລີ. ໂຍມແມ່ເມດຕາ ເຊີລີ ຢ່າຟ້າວນອນເດີ ເຊີລີເດີ. ໂຍມແມ່ເມດຕາຢູ່ນໍເວ. ມັ່ງມີ ມັ່ງມີປາຈີນ. ວ່າພວກອາຈານຊິມີການອັບເດດຫຍັງແດ່ມື້ນີ້? ນັ້ນນະ ເພິ່ນຂຽນວ່າ ໂຍມແມ່ເມດຕາຢູ່ນໍເວ ໂຍມອຸປະຖາກຕະຫຼອດໄດ໋. ປະເທດນໍເວເດ້ເນາະ. ບ້າຫາ. ຕອນນີ້ 244 ທ່ານ ຖ້າວ່າ 244 ທ່ານນີ້ແຊອອກໄປກໍຈະໄດ້ ນະ ເອີ ໂອ້ ຈະໄດ້ຫຼາຍພັນຄົນ. ໂອ້ ໄດ້ຫຼາຍພັນຄົນ. ລໍແປັບໜຶ່ງ. ບ້ານແອກຊ້າງເດີ ນານາ ນາຟູ. ເຫັນພວກອາຈານຢູ່ບໍ່ ໄປແອກຊ້າງມື້ເຊົ້ານີ້? ບໍ່ ໄມຢູ່ອັນນັ້ນນະເຮີ້ຍ ໄມຢູ່ໄອ້ກ້ອງຫັ້ນນະ. ໂອ້ ຄັກແທ້. ເອີ ໄມຢູ່ອັນນັ້ນນະ. ເອີ ໄມອາໂລອາໂລນະ. ອຳໄພ ບຸນເກີດ. ໂອ້ ທຸງອັນນີ້ປະເທດຫຍັງ? ປະເທດເຢຍລະມັນບໍ່? ໃຊ່ ທຸງສີແດງ. ເອີ ແມ່ຈາກເດັ່ນໄຊແພ້ ນະມັດສະການຂ້ານ້ອຍ. ຜູ້ໃດອັນນີ້? ຕ້າບໍ? ຕ້າ ຕ້າ ຕ້າເນາະ. ຂໍເລກແດ່ພະອາຈານວ່າຊັ້ນ. ລໍຖ້າອີກຈັກໜ້ອຍເດີ ປະມານ 8 ໂມງເຄິ່ງ ດຽວຈະບອກ. ສາວໃຫຍ່ ຈາກອຸບົນ ຮັບປະກັນຖືກ 100% ກົມວັນ ສາທຸ ນະມັດສະການທັງສາມ. ສາທຸ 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 ສະຫວັດດີພະອາຈານຈາກສະໝຸດປາການຄັບ ເດເຊີລີ ຈາກຜັກບຸ້ງກາງໃຫຍ່ ອົດສາລີ ເມືອງ ພີ່ພິທັກ ໃສວະ ມາວະ ຈາກອັນອົດສາລີ ໂອ້ ເທີລີ ຕິດຕາມອາຈານລີຢູ່ໄດ໋ ເພິ່ນວ່າມື້ນັ້ນຝັນເຫັນພະອາຈານລີ ທັງໆທີ່ບໍ່ເຄີຍມາເດ້. ຜູ້ໃດ? ເທີລີຢູ່ອົດສາລີ ໂທຫາຂ້ານ້ອຍວ່າ ໂອ້ ຝັນເຫັນພະອາຈານລິນວ່າຊັ້ນ. ມາລາວນີ້ຕ້ອງໄດ້ມາແຫຼະ ຕ້ອງໄດ້ມາກາບອາຈານລິນ. ຕອນນີ້ກຳລັງໃຫ້ອ້າຍຈົວໄປເອົາໝາກອາໂລ ອາໂລນ້ອຍມາວະ. ເອົາແຕ່ໄມ້ນະ ເອົາໄມ້ພໍໄວ້ ເວລາເດ້ງຊ້າຍເດ້ງຂວາ. ມາ ມາດ່ວນໆ ມີແຕ່ອັນດຽວມາລະ ຮະ. ແຊໃຫ້ແດ່ເດີ ອາຈານທັງສາມ ສາທຸ. ມີແຕ່ອັນດຽວນີ້ວະ ຮະ ຫຼາຍໆອັນໄປໃສໝົດລະ? ໄປຊອກອີກເດີ. ນີ້ ເອົາ ອາຈານເກດ ມອບ ເອົາ ທັກທາຍ. ເມື່ອກີ້ອາຈານອຸໄທທັກທາຍແລ້ວ ບັດນີ້ອາຈານເກດທັກທາຍ. ຟັງຈາກເມືອງພີນ ແຂວງສະຫວັນນະເຂດ. ຈະເລີນພອນຍາດໂຍມທັງຫຼາຍ. ມື້ນີ້ເປັນໂອກາດດີ ເປັນນິມິດໝາຍທີ່ດີ ທີ່ໄດ້ມາຮ່ວມໄລຟ໌ສົດນຳພະອາຈານລິນ ພະອາຈານອຸໄທ. ເຊິ່ງເທື່ອນີ້ນີ້ ຕັ້ງແຕ່ເກີດມາ ຍາດໂຍມທັງຫຼາຍ ກໍເປັນເທື່ອທຳອິດເດ້ພະອາຈານ ແມ່ນ ແຕ່ເກີດມາໄດ້ສາມອົງມານັ່ງໄລຟ໌ສົດແບບນີ້ນະ. ມື້ນີ້ກໍຄົງຈະມີເລື່ອງດີໆມາແບ່ງປັນສູ່ຍາດໂຍມທີ່ຟັງຢູ່ໃນປະເທດລາວ ແລະກໍຕ່າງປະເທດຢ່າງແນ່ນອນ. ແລະຄອຍຕິດຕາມເນາະ ກັນໄປເລື້ອຍໆ ແລ້ວກໍຝາກກົດໄລກົດແຊ. ເຊິ່ງຄັ້ງນີ້ກໍເປັນການໂພສຄັ້ງທີສາມ ສຳລັບມື້ນີ້ເນາະ ກໍຕ້ອງຂໍອະໄພຍາດໂຍມທີ່ມາແລ້ວມາອີກ ທີ່ຍັງຄອຍຕິດຕາມໃຫ້ກຳລັງໃຈຢູ່. ເອົາ ພະອາຈານລິນ ມື້ນີ້ເຮົາຈະເວົ້າຫຍັງກັນໜ້ອຍ? ຂ້ານ້ອຍມີໄມຢູ່ເດີອາຈານ. ມີຢູ່ບໍ່? ດຽວໆ ມື້ນີ້ວ່າເຮົາຊິມາເວົ້າເລື່ອງໄປຜ້າປ່າມື້ນີ້ເນາະອາຈານເນາະ. ໂດຍ ບັນຍາກາດ ບັນຍາກາດ ບັນຍາກາດແບບວ່າ ໂອ້ ແບບຄືເຮົາບໍ່ຄິດວ່າມັນຊິມີບັນຍາກາດແບບອອກຕົນຍາດໂຍມໃຫ້ຄວາມສຳຄັນກ່ຽວກັບບຸນຜ້າປ່າ. ປົກກະຕິນີ້ບຸນຜ້າປ່ານີ້ ຕາມທີ່ຂ້ານ້ອຍໄປຫຼາຍໆງານເນາະອາຈານ. ໂດຍ ບາງງານກໍໄດ້ 40-50 ລ້ານ. ໂດຍ ບາງງານກໍໄດ້ 30-40 ລ້ານ ຄືອາຈານເຫັນນັ້ນແຫຼະເນາະ. ແມ່ນໆ. ແຕ່ມື້ນີ້ກໍມີພິເສດ ມີຄູບາອາຈານ ແລ້ວກໍອອກຕົນຍາດໂຍມໄດ້ໄປຮ່ວມອຸໂປໂມທະນາ ມີທັງເດັກນັກຮຽນ ມີທັງເຈົ້າຄອກເຈົ້າແຂວງ ຜູ້ຫຼັກຜູ້ໃຫຍ່ເນາະອາຈານ. ແມ່ນ. ໄດ້ທັງໝົດທັງມວນເທົ່າໃດລະອາຈານ? ໄດ້ 1 ຕື້ ອາຈານກໍເອົາເຂົ້ານຳແມ່. ໄດ້ 1 ຕື້ 124 ລ້ານ ເປັນ 1 ຕື້ ໂດຍ ກໍ 1,000 ລ້ານນັ້ນແຫຼະ. ແມ່ນແຫຼະ 1,000 ລ້ານ. 124 ລ້ານນີ້ຖືວ່າບໍ່ທຳມະດາເດ້. 1,124 ລ້ານເນາະ. ຜ້າປ່າເງິນຕື້ ຜ້າປ່າເງິນຕື້. ໂອ້ ເປັນຫຍັງຄືໄດ້ຫຼາຍເລີຍ? ນີ້ແຫຼະ ຍ້ອນເອີ້ນວ່າພະລັງສັດທາ. ໂດຍ ພະລັງສັດທາ ຄວາມສາມັກຄີ ຮ່ວມແຮງຮ່ວມໃຈກັນ ເພາະວ່າເຮົາເຮັດຜ້າປ່າເທື່ອນີ້ນະ ມັນເປັນການກຸສົນ ຜ້າປ່າການກຸສົນ. ແລະເງິນເຮົາໄປເຮັດຫຍັງ ເງິນຜ້າປ່າ? ເຮົາຈະໄດ້ໄປສ້າງຖະໜົນຫົນທາງ. ໂອ້ ໝາຍວ່າເຮັດຜ້າປ່າສ້າງທາງ. ສ້າງທາງ ໂດຍ ສ້າງທາງ. ອັນນີ້ເປັນການຊ່ວຍເຫຼືອຊາວບ້ານກັນນະ. ໂດຍ ພໍດີວ່າອອກຕົນຍາດໂຍມກໍໄດ້ຈົກຖົງໃສ່ກັນ. ໂອ້ ຄູບາອາຈານກໍຈົກຖົງໃສ່ກັນ ຂ້ານ້ອຍກໍໝົດກຸຕິຂ້ານ້ອຍ. ຢູ່ຫັ້ນຈົກນຳກັນເບິດເລີຍ ຜູ້ທີ່ໄປນະ. ຊອງກໍບໍ່ໄດ້ຊ້ຳ. ບໍ່ໄດ້. ຖວາຍບ້າງມາກໍມອບຄືນ. ຖວາຍບ້າງມາກໍແມ່ນມອບໃຫ້ກັບທາງວັດ ທາງວັດ ໃຫ້ສ້າງສາເນາະອາຈານ. ແມ່ນ. ອາຈານໃຫຍ່ເພິ່ນເທດ ກັນເທດກໍບໍ່ໄດ້. ກັນເທດກໍບໍ່ໄດ້. ກັນເທດກໍບໍ່ເອົາ. ບໍ່ແມ່ນບໍ່ໄດ້ເດ້. ທຸກຢ່າງ ລາຍໄດ້ທີ່ເກີດຈາກງານມື້ນີ້ນະ ໝາຍຄວາມວ່າສົມທົບທຶນໃນການສ້າງທາງໝົດເລີຍ. ສ້າງທາງໝົດ. ໂອ້ ຖືວ່າອອກຕົນຍາດໂຍມ ງານນີ້ຄືວ່າເປັນຄວາມສາມັກຄີ. ເປັນຄວາມພາກພູມໃຈ ນະ. ເພິ່ງມີເຮົາໄປອອກເດີນທາງຈາກວັດນີ້ໄປຕອນ ຂ້ານ້ອຍອອກຕັ້ງແຕ່ 7 ໂມງອາຈານ. ໂດຍ ໄປຮອດກໍ ໂອ້ ມີຄະນະສາຍບຸນສາຍຍາຕິທຳ ລໍທົງລໍທ່າ ໃສ່ບົງໃສ່ບາດ ໄຫວ້ພະຮັບສິນ ຕໍ່ຍອດ. ທີແລກນັ້ນຍອດຜ້າປ່ານັ້ນໄດ້ 400 ເທົ່າໃດລະອາຈານເກດ? 430 ລ້ານ. ເສັດຮຽບຮ້ອຍ ອາຈານເກດກໍເປັນພິທີກອນ ອາຈານອຸໄທກໍເປັນພິທີກອນ. ໄຫວ້ພະ ພາອອກຕົນຍາດໂຍມ ໄຕ້ທູບໄຕ້ທຽນເນາະ ຂ້ານ້ອຍ. ໂດຍ. ຫຼັກໆ ງານນີ້ມີເຈົ້າພາບຜູ້ໃດລະອາຈານ? ຊື່ ເຈົ້າພາບແມ່ຈຸລາພອນ ລັດຕະນະວົງ ເພາະວ່າເປັນບ້ານເກີດຂອງເພິ່ນ. ອໍ ແລະກະໄປສົ່ງເຮົາກະພະອາຈານບຸນໂຈມ ກະໝູ່ຄະນະນີ້ແຫຼະ. ຖືວ່າກິດຈະກຳຜ້າປ່າໃນຄັ້ງນີ້ ກໍໝາຍຄວາມວ່າເປັນກິດຈະກຳຫວນຄືນບ້ານເກີດໄດ້ບໍ່? ໃຊ້ຄຳວ່າຈັ່ງຊີ້ ຫວນຄືນບ້ານເກີດ. ແມ່ນ ເພາະວ່າ ຫຼືວ່າງານບຸນກະຕັນຍູຮູ້ບຸນຄຸນ. ໂດຍ ຕໍ່ບ້ານເກີດເນາະ ຕໍ່ບ້ານເກີດ ເພາະວ່າແມ່ຈຸລາພອນນີ້ກະເປັນຜູ້ທີ່ເກີດຢູ່ບ້ານແອກຊ້າງ ເປັນນັກທຸລະກິດ ເປັນຜູ້ນຳບຸນ ເປັນປະທານຜ້າປ່າໃນມື້ນີ້ ກະລ້ວນແລ້ວແຕ່ເປັນໂຍມແມ່ຜູ້ອຸປະຖຳຄູບາອາຈານພວກເຮົານີ້ແຫຼະ ແຕ່ລະວັດ ແຕ່ລະວັດກະເພິ່ນກະໄດ້ເຕົ້າໂຮມບັນດາຄູບາອາຈານ ແລະກະອອກຕົນຍາດໂຍມເຈົ້າພາບເຈົ້າສັດທານັ້ນ ເພິ່ນສ້າງກຳແພງ. ເບື້ອງຕົ້ນຫັ້ນສ້າງກຳແພງກະສຳເລັດຫຼາຍປີແລ້ວແຫຼະ ກະເລີຍປີນີ້ກະຖືໂອກາດໄດ້ໄປຖວາຍກຳແພງ ແຕ່ເມື່ອຖວາຍກຳແພງແລ້ວ ຕ້ອງມີກິດຈະກຳສືບຕໍ່ ສືບເນື່ອງ ເພິ່ນກະເລີຍວ່າ ໂອ້ ຈະຊິເຮັດຈັ່ງໃດວ່າຊັ້ນ ກະເລີຍປຶກສາຄູບາອາຈານ ໂດຍສະເພາະກະແມ່ນທັງອາຈານລິນ ອາຈານເກດ ແລະກະທາງທີມງານ ກະເລີຍວ່າ ຄັນຊິຖວາຍກຳແພງຊື່ໆ ກະໄດ້ບຸນ ແຕ່ວ່າຢາກສ້າງປະໂຫຍດສືບຕໍ່ ກະເລີຍຕົກລົງກັນວ່າເຮັດຜ້າປ່າສ້າງຫົນທາງ. ສ້າງຫົນທາງ ກະເລີຍເຮັດໃຫ້ບຸນໃນຄັ້ງນີ້ເປັນບຸນທີ່ຍິ່ງໃຫຍ່ ແລະກະເປັນບຸນທີ່ມີປະໂຫຍດໃຫ້ແກ່ສັງຄົມອາຈານ. ຊາວບ້ານກະດີໃຈນະ ຊິໄດ້ຫົນທາງຄອນກຣີດ ແມ່ນ ເພາະວ່າທາງຂີ້ຝຸ່ນຢູ່ເດ້. ຍາມແລ້ງມານີ້ ໂອ້ຍ ລຳບາກເນາະ ຂີ່ລົດກາຍໄປນີ້ກະຂີ້ຝຸ່ນກຸບໂລດ. ແຕ່ວ່ານັບຕັ້ງແຕ່ມື້ນີ້ໄປ ແລ້ວກະເພິ່ນກະຊິເລີ່ມສຳຫຼວດ ແລ້ວກະອາດຈະເລີ່ມວາງແຜນໃນການສ້າງທາງເນາະ. ຊຶ່ງການລະດົມທຶນໃນຄັ້ງນີ້ກໍເປັນການລະດົມແບບຕາມກຳລັງສັດທາເນາະອາຈານ. ໂດຍ ແມ່ນ ແບບມີອອກຕົນຍາດໂຍມ ຫຼັກໆກະແມ່ນໄທບ້ານ. ແມ່ນ ຂ້ານ້ອຍເຫັນເນາະ ໂອ້ ຜູ້ຖືຕົ້ນຖືກັນ ຖື ບາງ ຂ້ານ້ອຍໄປເບິ່ງ ສັງເກດນະ ເຂົ້າຫຼາມອາຈານ ມີເຂົ້າຫຼອກເຂົ້າຫຼາມ ມີ ໂອ້ຍ ຄັກ ມ່ວນໆ ມີຂະບວນແຫ່ ຂະບວນຟ້ອນ ເສຍທີ່ນະດຽວອາຈານ. ໂດຍ ບໍ່ໄດ້ຟ້ອນນຳເຂົາ. ນັ້ນແຫຼະ. ອາຈານເກດ ໄດ້ຄວາມຮູ້ສຶກໄປຜ້າປ່າມື້ນີ້ເປັນຈັ່ງໃດອາຈານ? ຂ້ານ້ອຍນີ້ເຫັນຢູ່ສອງຢ່າງອາຈານ. ໂດຍ ຄືຢ່າງໜຶ່ງກໍຄືເຫັນພະສົງເຮົານີ້ຖືວ່າເຕົ້າໂຮມກັນດີ. ຄືທາງແຂວງວຽງຈັນເຂົາເຈົ້າກໍແບບສາມັກຄີ ປະທານ ປສ ແຂວງເພິ່ນກໍມາ ປະທານ ປສ ເມືອງເພິ່ນກໍມາ ພະສົງແຕ່ລະວັດໃນເມືອງໂພນໂຮງກໍມາຮ່ວມ ຊຶ່ງເປັນປາກົດການທີ່ຫາໄດ້ຍາກອາຈານ. ໂດຍ ເພາະວ່າປົກກະຕິນີ້ພະສົງເຮົານີ້ສ່ວນໃຫຍ່ຈະຢູ່ໃຜຢູ່ມັນ. ແມ່ນ ແມ່ນ ແຕ່ວ່າເທື່ອນີ້ນີ້ເຮົາໄປເຫັນ ເຫັນບໍ່ ພະສົງນີ້ມາເຕັມເລີຍ ແລະພິເສດກວ່ານັ້ນກໍຄືພະສົງຈາກວັດປ່າບຸນນະລິນໄປ ໄປໝົດວັດ ໄປເສີມກັນແບບມີພະລັງ ມີພະລັງໝົດວັດ ແລະອີກດ້ານທີສອງກໍຄືແບບພະລັງສັດທານະ. ຂ້ານ້ອຍເຊື່ອສະເໝີວ່າພະສົງເຮົານີ້ນະ ໂດຍສະເພາະອາຈານຂ້ານ້ອຍນີ້ນະ ຄືເຮົາຢູ່ໄດ້ໂດຍສັດທາຂອງປະຊາຊົນ. ອອກຕົນຍາດໂຍມເນາະ ອອກຕົນຍາດໂຍມ ແຕ່ມາເບິ່ງລະສັດທາໃນເທື່ອນີ້ນີ້ນະ ມັນເປັນເຫັນພະລັງສັດທາທີ່ພິເສດ ພິເສດ ພະອາຈານ. ເພາະວ່າບ້ານແອກຊ້າງນີ້ບໍ່ແມ່ນໃນເມືອງເດ້ຂ້ານ້ອຍ. ບໍ່ແມ່ນໃນເມືອງ ປະຊາຊົນແບບວ່າຖືວ່າເປັນປະຖົມປະຖານແບບພື້ນບ້ານອີ່ຫຼີ ແຕ່ວ່າອາຈານຮູ້ບໍ່? ຍອດທີ່ເຂົາເຈົ້າລະດົມກັນມານະ ສະເພາະແຕ່ບ້ານ ບ້ານກໍບໍ່ໃຫຍ່ປານໃດນະ 155 ລ້ານ. ໂອ້ ໂອ້ ສະເພາະໄທບ້ານ. ແມ່ນລະ ສາມັກຄີກັນ ໃສ່ໃຈກັນ. ໂດຍ ຂ້ານ້ອຍກໍເລີຍເຫັນວ່າງານນີ້ນະ ມັນເປັນພະລັງທີ່ເກີດຈາກການຮ່ວມແຮງຮ່ວມໃຈຂອງຄູບາອາຈານ ແລ້ວກໍຂອງພໍ່ແມ່ປະຊາຊົນ ເອີ້ນວ່າພາກສັດທາ ສ່ວນຂອງສັດທາຊາວພຸດຂອງເຮົາທີ່ສາມັກຄີກັນ ເພື່ອປະກອບສ່ວນເຂົ້າໃນການພັດທະນາ ການສ້າງທາງ ໃຫ້ມັນສາມາດທ່ຽວໄດ້ສະດວກສະບາຍ. ອັນນີ້ເຊິ່ງເປັນປາກົດການແບບຍັງບໍ່ເຄີຍມີມາກ່ອນອາຈານ. ຄວາມສາມັກຄີ ຄວາມສາມັກຄີນີ້ແຫຼະ ນີ້ແຫຼະສຳຄັນທີ່ສຸດ. ນີ້ແຫຼະ ອອກຕົນຍາດໂຍມ ພະອາຈານກັບພະອາຈານເກດ ພະອາຈານອຸໄທກໍເລີຍວ່າ ໂອ້ ເຮົາ ເນື່ອງດ້ວຍເຮົາໄດ້ເຂົ້າມາບວດນີ້ນະ ຖ້າໄປເຮັດຄ້າເຮັດຂາຍກໍຄືຊິບໍ່ທັນເຂົາແລ້ວລະອາຈານ. ນັກທຸລະກິດກໍມີແລ້ວ ນັກລົງທອກລົງທຶນກໍມີແລ້ວ. ຍັງຂາດແນວດຽວອາຈານ. ແບບນັກພັດທະນາ ແບບຢູ່ໃນຜ້າເຫຼືອງ ເຮົາໄດ້ສາມາດມີລູກໂຈລູກເນນ ສາມາດພັດທະນາແບບເຜີຍແຜ່ຄຳສອນພະພຸດທະເຈົ້າ ແບບໃຫ້ນອນຢູ່ເຮືອນ ນອນຢູ່ເຮືອນ ໄປກິນໄປທ່ຽວ ກໍສາມາດມີທຳມະ ສາມາດເຫັນທຳມະໃນ ເປີດຂຶ້ນປຶບນີ້ເຫັນເລີຍທຳມະນີ້ ນີ້ຄືຕອນນີ້ລະອອກຕົນຍາດໂຍມ ຈັບຂຶ້ນມາປຶບໄດ້ເຫັນທຳມະ ໄດ້ເຫັນພໍ່ແມ່ຄູບາອາຈານ ເຖິງແມ້ວ່າທີແລກໆເຮົາຍັງບໍ່ທັນສັດທາ ເພາະວ່າຫຍັງ ເຮົາບໍ່ທັນໄດ້ສຳຜັດກັບເພິ່ນ ພໍເຮົາມາໄດ້ສຳຜັດກັບເພິ່ນ ເຮົາກໍອົງນີ້ເປັນຈັ່ງຊີ້ ອົງນີ້ເປັນຈັ່ງຊີ້ ເຮົາມີຄວາມສັດທາ ແລ້ວກໍໄດ້ມາໄຫວ້ພະສວດມົນ ຄືຂ້ານ້ອຍນີ້ຈັດສວດມົນຢູ່ວັດນີ້ທຸກມື້ອາຈານ ກໍມີອອກຕົນຍາດໂຍມໃຫ້ຄວາມສົນອົກສົນໃຈ ມາສວດມົນພາວະນານຳທຸກມື້ ແຕ່ມື້ນີ້ພິເສດ ມື້ນີ້ພິເສດໄດ້ອາຈານເກດ ໄດ້ອາຈານອຸໄທມາເຂົ້າໃນລາຍການທຳມະ ແຕ່ຂໍອະໄພ ເພາະວ່າຫຍັງ ມັນຫຼຸດໄປສາມເທື່ອ ເທື່ອທີແລກເນັດຫຼຸດ ເທື່ອທີສອງໄມຫຼຸດ ເທື່ອທີສາມເຖິງຈະໄດ້ນີ້ນະ ຖ້າເທື່ອທີສາມກໍຍັງບໍ່ໄດ້ນີ້ແມ່ນກຸສະລາທຳມາລະ ຊິໄດ້ປິດໄລລະ ແຕ່ກໍມື້ນີ້ພິເສດ ແຕ່ກໍຍັງຄິດວ່າມື້ນີ້ເນື່ອງດ້ວຍວ່າຊິເວົ້າຂ່າວດີ ແຕ່ກໍໜ້າຈະບໍ່ໄດ້ເວົ້າລະມື້ນີ້ອາຈານ ເອົາໄວ້ເປັນມື້ອື່ນຂ່າວດີເນາະ ອາຈານເນາະ ໂດຍ ເອົາໄວ້ເປັນມື້ອື່ນ ເພາະວ່າຫຍັງ ຂອງດີນີ້ມັນຕ້ອງໄດ້ຫຼາຍໆຄົນໄດ້ຮັບຮູ້ນຳກັນ ຜູ້ໃດຢາກຟັງຂ່າວດີ ເອົາ ຖ້າຜູ້ໃດຢາກຟັງຂ່າວດີ ຝາກກົດ 1 ມາເດີ ຝາກກົດ 1 ມາ ຝາກກົດ 1 ມາວ່າ ໂອ້ ອາຈານມີຂ່າວດີຫຍັງມາບອກຂ້ານ້ອຍແດ່ແມ້ ພະອາຈານກໍຊິໄດ້ແຈ້ງອອກຕົນຍາດໂຍມວ່າ ມີຂ່າວດີເດີ ຈັ່ງຊັ້ນຈັ່ງຊີ້ເນາະ ເພາະສະນັ້ນລະ ມື້ນີ້ນະ ອາຈານກັບອາຈານອຸໄທ ອາຈານເກດມາແບບພໍໄດ້ຫອມປາກຫອມຄໍເນາະອາຈານ ໂດຍ ເປັນຈັ່ງໃດອາຈານ ມື້ນີ້ເວລາເຮົາໄປຕໍ່ຍອດຜ້າປ່າຢູ່ແຖວເມືອງໂພນໂຮງ ທີ່ອາຈານໄດ້ໄປຕະຫຼອດໆນະ ມີຄວາມຮູ້ສຶກເປັນຈັ່ງໃດອາຈານ ພິເສດມື້ນີ້ອາຈານ? ພິເສດມື້ນີ້ຖືວ່າມ່ວນ ບັນຍາກາດຄຶກຄື້ນດີ ໂດຍ ເພາະວ່າການຕໍ່ຍອດຜ້າປ່າໃນຄັ້ງນີ້ ຄືທາງອາຈານເກດຈາລິນເວົ້າຫັ້ນແຫຼະວ່າ ເຮົາຕໍ່ຍອດສ້າງທາງ ມີແຕ່ຜູ້ຢາກຮ່ວມ ຜູ້ 500 ກໍມີ ຜູ້ 1000 ກີບກໍມີ ຜູ້ 10 ພັນ 20 ພັນກໍມີ ພໍ່ແມ່ປະຊາຊົນ ຜູ້ເຖົ້າຜູ້ແກ່ ເດັກນ້ອຍ ເພາະວ່າຄັນພໍແຕ່ປະກາດວ່າຕໍ່ຍອດສ້າງທາງ ຄົນກໍເຕັມທີ່ນຳເລີຍເດ້ ຂ້ານ້ອຍ ຄົນກໍເຕັມທີ່ນຳເລີຍ ຄຶກຄື້ນມ່ວນ ກໍເຫັນໄດ້ເຖິງບັນຍາກາດຂອງພໍ່ແມ່ປະຊາຊົນອອກຕົນຍາດໂຍມທີ່ມີສ່ວນຮ່ວມນຳເນາະ ຄວາມສາມັກຄີ ໂດຍ ແມ່ນໆ ໂອ້ ຖ້າມີໂອກາດ ເຮົາກໍຊິຫາແບບໄປຊ່ວຍເຫຼືອສັງຄົມ ວັດກໍສ້າງ ສັງຄົມກໍຊ່ວຍ ແມ່ນ ອາຈານ ແມ່ນໆ ຖ້າເຮົາສ້າງແຕ່ວັດຢ່າງດຽວ ອອກຕົນຍາດໂຍມເຂົາກໍບໍ່ມີກຳລັງສັດທາ ບໍ່ມີກຳລັງໃຈ ແຕ່ອັນນີ້ເຮົາວັດກໍສ້າງ ສັງຄົມກໍຊ່ວຍ ເອົ້າ ເປັນຫຍັງຈັ່ງວ່າ ສົມມຸດວ່າທາງທ່ຽວໄປໃສ່ບາດເນາະ ທາງທ່ຽວໄປວັດ ຫົວຂີ້ຕົມພຽງຫົວເຂົ່ານີ້ບໍ່ຢາກໄປແລ້ວເນາະອາຈານ ໂດຍ ແຕ່ຖ້າຫົນທາງໄປມາສະດວກສະບາຍວ່າ ລັດທົ່ງລັດທ່າໄປກໍໄປນະ ເພາະວ່າຫຍັງ ເພາະວ່າຫົນທາງການໄປການມາສະດວກສະບາຍ ຢ່າງມື້ນີ້ອາຈານອຸໄທເພິ່ນວ່າ ໂອ້ຍ ທີແລກບໍ່ຄິດວ່າຊິໄດ້ຮອດຕື້ເນາະອາຈານ ແມ່ນໆ ບໍ່ຄິດວ່າຊິໄດ້ຮອດຕື້ ຂ້ານ້ອຍກໍບໍ່ຄິດເດ້ອາຈານເກດ ອາຈານເກດ ຕອນທີ່ປະກາດຍອດວ່າ 430 ລ້ານ ອາຈານຄິດວ່າໄດ້ບໍ່? ຂ້ານ້ອຍຕົກໃຈ ນະ ຕົກໃຈ ເພາະວ່າເຮົາບັງເອີນເຮົາໄປເວົ້າກ່ອນຊີ້ນະ ແບບວ່າມື້ນີ້ບໍ່ໄດ້ຮອດຕື້ ເຮົາຈະບໍ່ວາງໄມ ແຕ່ພໍດີຕົ້ນປະກາດອອກມາປຶບ ປາດໂທ້ ຊິເອົາເງິນຢູ່ໃສນໍ ມາຕໍ່ຍອດໃຫ້ມັນຮອດຕື້ ແຕ່ວ່າອາຈານ ມັນດີຢູ່ບ່ອນນີ້ ມີຄາຖາເງິນລ້ານ ໂອ້ ຄາຖາເງິນລ້ານ ແມ່ນ ສຸດທ້າຍຕໍ່ໄປຕໍ່ມາ ກາຍ ກາຍ ພະອາຈານອຸໄທກໍໝົດໄປເທົ່າໃດ? ອາຈານອຸໄທໝົດເທົ່າໃດ? ນີ້ 50 50 ພະອາຈານກໍ 50 ລ້ານເນາະ ແລ້ວກໍພະອາຈານລິນ ຂ້ານ້ອຍໝົດໜ້ອຍດຽວ ໜ້ອຍດຽວ 100 ລ້ານ ກໍເລີຍຕໍ່ໆກັນ ສຸດທ້າຍເຮົາກໍເຖິງ 1 ຕື້ນີ້ແຫຼະ ພະອາຈານນີ້ຢາກເຫັນບັນຍາກາດແບບນີ້ ຈາກຫຼາຍໆແຂວງ ພະອາຈານລິນ ແມ່ນ ຈາກຫຼາຍໆເມືອງ ຫຼາຍໆວັດໃນທົ່ວປະເທດ ວ່າພຸດທະສາສະໜາຂອງເຮົານີ້ນະ ສາມາດຊ່ວຍສັງຄົມໄດ້ຈິງ ໄດ້ແທ້ຈິງ ນີ້ມັນສາມາດວັດຜົນໄດ້ມື້ນີ້ເລີຍວ່າ ພຸດທະສາສະໜາເພື່ອສັງຄົມນີ້ນະ ມັນເປັນອີ່ຫຍັງທີ່ແບບວ່າ ເປັນພະລັງທີ່ມັນມີຢູ່ທຸກໝູ່ບ້ານ ທຸກ ທຸກບ້ານທຸກຊຸມຊົນ ພຽງແຕ່ວ່າ ເຮົາກ້າລົງມື ກ້າລົງມືທຳ ລຸກຂຶ້ນມາເປັນຜູ້ນຳ ເໝືອນກັບພະອາຈານອຸໄທ ພະອາຈານລິນ ເໝືອນກັບພວກເຮົາເຮັດຢູ່ຕອນນີ້ ຄືເຮົາມີແຕ່ຄວາມຄິດເລີ່ມຕົ້ນ ອາຈານ. ພວກເຮົານີ້ບໍ່ແມ່ນນັກທຸລະກິດເດ້ ພວກເຮົານີ້ບໍ່ມີເງິນເລີຍ ແຕ່ວ່າພໍເຮົາຕັ້ງໃຈປຶບ ເຮົາກໍແບ່ງປັນອອກໄປ ບອກຂ່າວອອກໄປ ເຊີນຊວນ ກໍມີຜູ້ເອົານຳເຮົາ ເພາະວ່າເຂົາຄົງຈະຄິດຄືກັນກັບເຮົາແລ້ວລະວ່າ ນີ້ຄືປະໂຫຍດຂອງທຸກຄົນ ພະອາຈານລິນ. ໂດຍ ໂດຍ ຍັງບອກວ່າອາຈານເກດ ຂ້ານ້ອຍຄິດໃນໃຈວ່າ ເອ ຊິເວົ້າດີບໍ່ເວົ້າເນາະ. ຖ້າຜູ້ໃດຢາກໃຫ້ເວົ້ານີ້ ກົດ 1 ມາເດີ ຫຼືວ່າກົດແຊໄປ. ຖ້າຄົນເບິ່ງຮອດ 400 ຄົນນີ້ ພະອາຈານຊິບອກຂ່າວດີ ບອກເນີດໆ ແລ້ວມື້ອື່ນກໍຊິໄດ້ຕຽມຕົວເນາະອາຈານ. ໂດຍ ເອົາ ຖ້າເບິ່ງຮອດ 400 ບໍ່? ເອົາ ຕອນນີ້ 370 ແລ້ວ. ອອກແຮງຊ່ວຍກັນ. ອອກແຮງຊ່ວຍກັນ. ເອົາ ເປີດກອງເຊຍ ເປີດກອງເຊຍ ນີ້ ເອົາ ຕອນນີ້ 180 380 ລົດຂຶ້ນລົດລົງ ລົດຂຶ້ນລົດລົງ. ແຕ່ຈັ່ງໃດມື້ນີ້ກໍຊິໄດ້ບອກຂ່າວດີ ເພາະວ່າຫຍັງ ມັນໃກ້ຊິສິ້ນປີແລ້ວອາຈານ. ແມ່ນໆ ໃກ້ຊິສິ້ນປີ ພະອາຈານ ໃກ້ຊິສິ້ນປີນີ້ ຄວາມທຳເຮັດດີ ຫາເຮັດດີເພື່ອສັງຄົມ. ສົ່ງທ້າຍປີເກົ່າ. ແມ່ນ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ດ້ວຍການສ້າງຄວາມດີ. ດ້ວຍການສ້າງຄວາມດີ. ມື້ນີ້ເຮົາກໍໄປແລ້ວນີ້ ແຕ່ມື້ອື່ນນີ້ກໍມີອີກໄດ໋ອາຈານ. ໂດຍ ມື້ອື່ນນີ້ກໍຜ້າປ່າ. ຢູ່ໃສ ຢູ່ໃສອາຈານ? ຢູ່ວັງວຽງນະ ຢູ່ບ້ານຫ້ວຍສະເຫງົາອາຈານ. ໂອ້ ພະອາຈານ ຜູ້ໃດຢູ່ວັງວຽງ ຝາກຄອມເມັນແດ່ເດີ ມື້ອື່ນນີ້ກໍໄປຊ່ວຍ ອັນນີ້ໄປຊ່ວຍສ້າງສິມ. ໂດຍ ໄປຊ່ວຍສ້າງສິມ ໄປຊ່ວຍສ້າງວັດສ້າງວາ. ເພິ່ນສ້າງມາໄດ້ເທົ່າຈັກປີ? 7-8 ປີແລ້ວເພິ່ນສ້າງນະ 7 8 9 ປີແລ້ວ. ເອົາແອລົງແດ່ໜ້ອຍ ມັນເລີ່ມຮ້ອນລະໄດ໋ນີ້ນະ. ແຕ່ມື້ອື່ນນີ້ພະອາຈານກໍຊິມີໂປຣໂມຊັນແບບຂ່າວດີໆ ມາແຈ້ງຂ່າວປ່າວເຕືອນອອກຕົນຍາດໂຍມ. ແຕ່ຕອນນີ້ເທົ່າໃດລະ? 380 380 390 ແລ້ວນີ້ນະ. ຢາກຟັງບໍ່ອອກຕົນຍາດໂຍມ? ເພາະວ່າຫຍັງອາຈານເກດ? ຊ່ວງນີ້ນະ ຄົນເຮົານີ້ນະ ແບບອາກາດໜາວ ໜາວໆຮ້ອນໆ ໜາວໆຮ້ອນໆ ຄືເງິນບໍ່ຢູ່ໃນກະເປົາ. ຂ້ານ້ອຍກໍເລີຍວ່າ ເອ ເຮົາຫາວິທີແບບເຮັດບຸນກ່ຽວກັບເພື່ອສຸຂະພາບດີບໍ່ອາຈານ? ດີ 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 ດີຂະໜາດ. ແບບວ່າບາງຄົນນີ້ເນາະ ມີເງິນແຕ່ບໍ່ມີຄວາມສຸກ ອາຈານວ່າບໍ່? ແມ່ນ. ເພາະວ່າຫຍັງ? ເຈັບແຂ້ງ ເຈັບຂາ ເຈັບຫຼັງ ເຈັບເອວ ເບົາວົງ ເບົາຫວານ ຄວາມດົງ ຄວາມຕັນ ຮ້ອຍແປດພັນເກົ້າ ພາສາບ້ານໂລກ. ບາງຄົນນີ້ ໂອ້ ເຈັບໃນເຈັບນອກ ໄປຫາໝອກຫາໝໍກໍບໍ່ດີ. ໂດຍສະເພາະຄົນທີ່ນ້ຳໜັກຫຼາຍຄືອາຈານນີ້ນະ. ເອົາ ຄວາມດັນໄຂມັນ. ອັນນີ້ເຂົາເອີ້ນວ່າຄົນອຸດົມສົມບູນ. ອໍ ຄົນອຸດົມສົມບູນ. ແມ່ນ. ແຕ່ຄືອາຈານເກດນີ້ເດ້ ຕອນນີ້ 400 ກວ່າຄົນລະອາຈານ. ໂດຍ ບໍ່ ອາຈານອຸໄທ ໂອ້ ຕອນນີ້ 400 ອາຈານອຸໄທທີ່ເປັນໂລກປະຈຳນີ້ກ່ຽວກັບຫຍັງນີ້? ໄຂມັນໃນເສັ້ນເລືອດ. ໄຂມັນໃນເສັ້ນເລືອດ. ອາຈານເກດ ຈ່ອຍໆ ໄດ້ເປັນໄຂມັນໄດ້ນີ້. ໄຂມັນເສັ້ນເລືອດ. ອາຈານເກດເປັນຫຍັງ? ກົ້ນບາດຮົ່ວ. ເປັນຫຍັງແດ່? ເປັນໂລກປະຈຳ. ມີຄວາມດົງຄວາມດັນບໍ່? ບໍ່ ຂ້ານ້ອຍບໍ່ມີ ຂ້ານ້ອຍ. ໂອ້ ອຸດົມສົມບູນ. ອຸດົມສົມບູນ ມີແຕ່ນ້ຳໜັກ. ໂອ້ ນ້ຳໜັກ. ໂອ້ ສະແດງວ່າ 84 84. ໂດຍ ໂອ້ຍ ຢ່າໄປຊື້ຫຼາຍແນວລະໄດ້ອາຈານ. ໂອ້ ສະແດງວ່າຂ້ານ້ອຍນີ້ໂລກຫຼາຍໄດ໋ອາຈານ. ເປັນຈັ່ງໃດ? ໂລກຫຍັງແດ່? ໂລກຂ້ານ້ອຍນີ້ ໂລກຈົວ ໂລກສ້າງ ໂລກຊ່ວຍເຫຼືອສັງຄົມ ໂລກສັບຈາງ. ແຕ່ກໍບໍ່ເປັນຫຍັງ. ບໍ່ຫວັ່ນໄຫວ. ບໍ່ຫວັ່ນໄຫວ ເພາະວ່າຫຍັງ? ເຮົາສວດມົນຖືສິນປະຕິບັດທຳ ຢູ່ວັດຢູ່ວາ ອອກຕົນຍາດໂຍມໄດ້ມາໃສ່ບົງໃສ່ບາດ ມາພໍໄດ້ຢູ່ໄດ້ສັນ. ໂດຍ ແລ້ວກໍຫຼັງຈາກທີ່ໄດ້ປັດຈຸປັດໄຈຈາກການອອກຕົນຍາດໂຍມໄດ້ຕະເວາະຖວາຍ ແລ້ວກໍເອົາໄປຊ່ວຍເຫຼືອສັງຄົມ. ໂດຍ ຄືເຮົາເຮັດທຸກມື້ນີ້ ປີກ່ອນນັ້ນ ເອ ເຮົາ ຜູ້ໃດກໍເປັນໂລກນີ້ ເອົາຢ່າງນີ້ຊະ ອາຈານອຸໄທ. ໂດຍ ຫາປັດຈຸປັດໄຈ ເຮົາເຮັດກິດຈະກຳ ຫຼືວ່າເຮັດຫຍັງກໍຢ່າ ແບບເຮົາ ຢ່າງຂ້ານ້ອຍນີ້ມີສາຍບຸນເນາະ ມີສາຍບຸນໃນເຟສບຸກ ຫຼືວ່າອາຈານກໍມີພໍ່ຮັກແມ່ຍົກ ກໍບອກເຮົາວ່າ ເອົາຢ່າງນີ້ບໍອາຈານ ຖ້າໂຮງຮຽນກໍຄືຊິເອົາໄວ້ທີຫຼັງ. ໄວ້ທີຫຼັງ. ຖ້າສັງຄົມກໍຄືຊິເຮົາແບບເຮົາໄປຊ່ອຍມາລະສັງຄົມ ໂຮງຮຽນເອົາໄວ້ທີຫຼັງ ເອົານີ້ຊະ ໂຮງໝໍຊະອາຈານ. ດີຄືກັນເດ້. ເຫັນດີ ອາຈານ. ອາຈານອຸໄທໃຫ້ຄວາມຄິດກ່ຽວກັບໂຮງໝໍເດ້. ເສັດຮຽບຮ້ອຍຈະຖາມອາຈານເກດ ເພາະວ່າອາຈານເກດນີ້ກັບອາຈານອຸໄທນີ້ມີປະສົບການ ເຄີຍໄປຊ່ວຍໂຮງໝໍຢູ່ໃສລະອາຈານ? ຢູ່ເມືອງວຽງທອງ. ດຽວເອົາຖາມອາຈານອຸໄທກ່ອນຂະໜ້ອຍ. ກະເຫັນດີນຳອາຈານລິນໄດ໋ ເພາະວ່າໃນປັດຈຸບັນນີ້ ໂດຍ ຍາດໂຍມເຮົາກະຜູ້ປ່ວຍຫຼາຍຂະໜາດ ໂດຍສະເພາະຜູ້ປ່ວຍຫຼາຍ ໂດຍສະເພາະເຂດນອກອາຈານ ເຂດນອກນີ້ ໂຮງໝໍນີ້ມີ ແຕ່ວ່າຂາດອຸປະກອນການແພດ ໂດຍ ເຄື່ອງມືເຮົາບາງເມືອງ ບາງເຂດ ໂດຍສະເພາະກະແມ່ນແຂວງທາງໄກໆ ທາງພາກເໜືອ ທາງພາກເໜືອ ເພາະວ່າຖະໜົນຫົນທາງ ແມ່ນ ກ່ອນຊິໄປກ່ອນຊິມາ ໂອ້ ຂຶ້ນຫ້ວຍລົງຮ່ອງ ແມ່ນ ບາງຄົນນີ້ໄດ້ໃຊ້ຫໍເຮລິຄອບເຕີມາ ແມ່ນ ສະນັ້ນແຫຼະ ບາງເຂດນອກນີ້ ອຸປະກອນເຄື່ອງມືມັນບໍ່ທົ່ວເຖິງອາຈານ ໜຶ່ງກໍຄືບໍ່ທັນສະໄໝແດ່ ສອງກໍແມ່ນຂາດແດ່ ຂາດອຸປະກອນການແພດແດ່ ໂດຍ ສະນັ້ນແຫຼະ ເວລາຄົນເຈັບຄົນປ່ວຍມາເນາະ ໂຮງໝໍນ້ອຍ ໂຮງໝໍສຸກສາລາບ້ານ ໂຮງໝໍເມືອງຈັ່ງຊີ້ນະອາຈານ ມັນກະຈະບໍ່ສາມາດທີ່ຈະ ມີເຄື່ອງ ມີເຄື່ອງຄົບ ເຄື່ອງມືຄົບໄດ້ ກະສົ່ງມາໂຮງໝໍແຂວງ ໂຮງໝໍແຂວງເອົາບໍ່ໄດ້ກະສົ່ງມາທາງວຽງຈັນ ມັນກໍເລີຍເຮັດໃຫ້ລຳບາກ ສະນັ້ນແລ້ວ ບາງທີຕາຍກ່ອນຊ້ຳ ແມ່ນ ບາງທີບໍ່ມີໂອກາດ ບໍ່ມີເງິນກໍມາບໍ່ຮອດຊ້ຳອາຈານ ຂ້ານ້ອຍວ່າແຫຼະອາຈານ ບາງຄົນນີ້ເນາະ ຄືຮູ້ນັ້ນແຫຼະ ໂດຍ ຢູ່ໃນແບບຢູ່ຊົນນະບົດເນາະ ບາງທີນະ ເຈັບທ້ອງ ເພື່ອທີ່ຈະໄປແບບໄປອອກລູກອອກຫຼານ ໂດຍ ນະ ເສັດຮຽບຮ້ອຍໄປຮອດໂຮງໝໍ ບໍ່ມີ ໂດຍ ເພາະວ່າຫຍັງ ອຸປະກອນເຂົາບໍ່ທັນ ແບບບໍ່ທັນສະໄໝ ເພາະວ່າຢູ່ເຂດນອກເນາະ ແມ່ນ ຢູ່ເຂດນອກ ບາງຄົນບັດນີ້ຮ້າຍຊ້ຳກວ່ານັ້ນອາຈານ ໂດຍ ເຈັບທ້ອງໄສ້ຕິ່ງ ໂດຍ ຄວາມເຊື່ອເນາະ ກໍວ່າເອົາໝໍ ເອົາໝໍຜີວ່າ ຜີເຂົ້າເຈົ້າສູນ ຫ້ວຍ ເສັດຮຽບຮ້ອຍ ເພາະວ່າພໍມັນໄສ້ຕິ່ງແຕກຕາຍໄປ ຈະໄດ້ວ່າ ໂອ້ ຂອງ ໂດຍ ໂດນຂອງ ຖືກຂອງ ແທ້ຈິງມັນຊິເປັນໄສ້ຕິ່ງ ໂດຍ ນະ ເອະ ຕອນນີ້ 500 ກວ່າຄົນແລ້ວ 400 500 ແລ້ວ ໂດຍ ເອົາ ອອກຕົນຍາດໂຍມ ອາຈານອຸໄທ ໂດຍ ດຽວຟັງຄວາມຄິດເຫັນອາຈານເກດເບິ່ງເນາະ ໂດຍ ຜູ້ມີປະສົບການ ແມ່ນ ເຄີຍໄປຊ່ວຍເຫຼືອໂຮງໝໍ ອາຈານຈັກໂຮງໝໍແລ້ວອາຈານໄປຊ່ວຍ? ໂອ້ ສາມສີ່ໂຮງໝໍໄດ້ ອາຈານ ສາມສີ່ໂຮງໝໍໄດ້ ນຶກວ່າມີແຕ່ໄປໃຊ້ບໍລິການ ໄປໃຊ້ບໍລິການກໍໃຊ້ເລື້ອຍ ເຮົາໄປເຫັນແບບຄວາມຈຳເປັນເນາະ ແມ່ນ ອາຈານເນາະ ແມ່ນ ແມ່ນ ດຽວຖາມອາຈານເກດເບິ່ງ ອາຈານຢືມໄມໄດ້ຂ້າໜ້ອຍ ໂອ້ ໄມນີ້ກໍມີຄ່າໃດ໋ ອາຈານເປັນຈັ່ງໃດອາຈານທີ່ເຄີຍໄປຊ່ວຍໂຮງໝໍຢູ່ເມືອງວຽງທອງຂ້າໜ້ອຍ? ຢູ່ໂຮງໝໍເມືອງວຽງທອງນີ້ຂ້າໜ້ອຍ ມັນເປັນ ໂດຍ ເຂົາເຈົ້າມີອາຄານສະຖານທີ່ ແຕ່ວ່າຂາດເລື່ອງຄວາມທັນສະໄໝ ຄວາມທັນສະໄໝ ເຄື່ອງໄມ້ເຄື່ອງມື ພະອາຈານ ເຄື່ອງໄມ້ເຄື່ອງມື ສະນັ້ນຂ້ານ້ອຍກໍເລີຍໄດ້ປະກາດອອກໄປແຫຼະ ລະດົມຂົນຂວາຍເພື່ອໄປຊ່ວຍເລື່ອງເສີມເຄື່ອງໄມ້ເຄື່ອງມື ໂດຍສະເພາະກໍແມ່ນເຄື່ອງກວດເລືອດ ໂດຍ ເຄື່ອງອັນ ເຂົາເອີ້ນອີ່ຫຍັງ ເອໂກ ເອໂກ ກວດເບິ່ງທ້ອງ ກວດເບິ່ງຫຍັງນີ້ນະ ແລ້ວກໍກ່ຽວກັບເລື່ອງຜູ້ຍິງຂ້າໜ້ອຍ ຜູ້ຍິງ ໂດຍເລື່ອງເກີດລູກເກີດຫຍັງ ເປັນເລື່ອງຂອງຊາວບ້ານພໍ່ແມ່ປະຊາຊົນ ເຊິ່ງມັນເປັນຄວາມຈຳເປັນຂ້າໜ້ອຍ ຂ້ານ້ອຍກໍເລີຍຄິດວ່າ ອາຈານຮູ້ບໍ່ວ່າພະເຮົານີ້ກໍເປັນໝໍເດ້ ໝໍຈິດໝໍໃຈ ແມ່ນ ພະເຮົານີ້ນະເປັນໝໍປົວຈິດໃຈ ປົວຈິດວິນຍານ ໂດຍ ແຕ່ຂ້ານ້ອຍຄິດວ່າເຮົາກໍສາມາດຕໍ່ຍອດບຸນຍອດກຸສົນໄດ້ ໂດຍ ເອີ້ນວ່າສ້າງຫຍັງອາຈານ ຍາທ່ານມະຫາງ່ອນ ດຳລົງບຸນ ອະດີດປະທານ ປສ ສູນກາງ ເພິ່ນວ່າ ພະສົງເຮົານີ້ ເຮົາສາມາດຊ່ວຍສ້າງກຸສົນປົວພະຍາດ ສ້າງກຸສົນປົວພະຍາດ ກໍໝາຍເຖິງວ່າເຮັດບຸນນີ້ແຫຼະ ເຮັດບຸນຈັ່ງໃດໃຫ້ເກີດການປິ່ນປົວພໍ່ແມ່ປະຊາຊົນ ປິ່ນປົວພະຍາດຊາວບ້ານຈັ່ງຊີ້ນະ ໂດຍ ເອີ້ນວ່າສ້າງກຸສົນປົວພະຍາດ ກໍຄືສ້າງໂຮງໝໍ ສ້າງຫາທຶນເພື່ອຈະຊື້ອຸປະກອນການແພດ ອັນນີ້ຖືວ່າເຮົານີ້ນະ ໃນນາມເປັນພະສົງນີ້ ເຮົາສາມາດຮັກສາທາງດ້ານຈິດໃຈ ແລ້ວກໍຊ່ວຍແພດໝໍທັງລາຊະການປິ່ນປົວພໍ່ແມ່ປະຊາຊົນໄດ້ອີກ ໂດຍເຮົາເສີມກຳລັງ. ສະນັ້ນ ຂ້ານ້ອຍຄິດວ່າການເຮັດບຸນໂດຍການຊື້ເຄື່ອງມືການແພດ ເລື່ອງການສົ່ງເສີມເລື່ອງການແພດ ໂດຍສະເພາະແພດທີ່ຢູ່ຊົນນະບົດນີ້ ໂດຍ ອາຈານ ຊ່ວຍເຫຼືອຊີວິດຄົນຄົນໜຶ່ງໄດ້ນີ້ນະ ແບບເປັນສິ່ງທີ່ມີອານິສົງມະຫາສານ ນະ ອາຈານ ຜູ້ໃດກໍບໍ່ຢາກຕາຍວ່າຊັ້ນຊະ ແມ່ນ ເວົ້າງ່າຍໆ ເວົ້າພາສາບ້ານນອກເຮົາ ເອົາຕົງໆເລີຍອາຈານເດ້ ໂອ້ ຂ້ອຍກໍບໍ່ຢາກຕາຍແລ້ວຄັນ ນະ ເພາະວ່າຫຍັງ ສ້າງວັດບໍ່ທັນແລ້ວ ສ້າງວັດບໍ່ທັນແລ້ວ ແຕ່ລະອົງນີ້ກຳລັງສ້າງວັດໄດ໋ ອາຈານອຸໄທກໍສ້າງສາລາ ອາຈານເກດກໍກຳລັງສ້າງກຸຕິ ສ່ວນອາດຕະມາເອງກໍກຳລັງສ້າງວັດສ້າງວາ ສ້າງໄມ້ໝົດ ແຕ່ເປັນຫຍັງຢາກມີຈິດອາສາໄປຊ່ວຍເຫຼືອສັງຄົມ ໄປຊ່ວຍເຫຼືອສັງຄົມແຕ່ລະທີ່ແຕ່ລະທີ່ນີ້ ບອກແມ່ຍົກ ແມ່ພໍ່ຍົກ ເອົາຊ່ອຍແດ່ເດີ ເທົ່ານັ້ນເທົ່ານີ້ ອາຈານອຸໄທ ອາຈານເກດ ຍັງບອກວ່າ ພະອາຈານຟັນທົງໄດ້ເລີຍວ່າ ໄປແຕ່ລະງານນີ້ນະ ບໍ່ໄດ້ໄປເອົາຈັກງານເນາະອາຈານ ມີແຕ່ໃຫ້ ມີແຕ່ຈົກ ມີແຕ່ໃຫ້ ແມ້ແຕ່ບ້າງ ແມ້ແຕ່ບ້າງເພິ່ນຂຽນກໍຍັງ ແມ່ນ ແມ້ແຕ່ບ້າງກໍຍັງເອົາໃຫ້ເຂົາຄືນ. ຍ້ອນຫຍັງ? ຍ້ອນຢາກຊ່ວຍເນາະອາຈານ. ຍັງບອກວ່າ ໂອ້ ເຮົາແບບ ເຮົາເອົາພາສາບ້ານເຮົາແບບ ພະອາຈານຍັງບອກວ່າພາສາບ້ານນອກ ຄືແບບເຮົາບ້ານເຮົາເນາະ ຄືແບບມັກຄືກັນວ່າຊັ້ນຊະ. ມັກເຮັດຄຸນງາມຄວາມດີຄືກັນ ມັກຊ່ວຍເຫຼືອສັງຄົມຄືກັນນະ. ເພາະສະນັ້ນແລ້ວ ອອກຕົນຍາດໂຍມ ຕອນນີ້ 400 ກວ່າຄົນ 500 ຄົນເນາະ ໂຍມພໍ່ໂຍມແມ່ຜູ້ໃດວ່າເຫັນດີບໍ່? ແຕ່ວ່າ ເອີ ອາຈານ ເອົາໂລດ ເອົາໂລດ ຂ້ານ້ອຍນີ້ສະໜັບສະໜູນ. ຖ້າຜູ້ໃດວ່າເອົາສະໜັບສະໜູນ ດຽວກົດ 1 ມາ. ສະໜັບສະໜູນວ່າເຮັດຄຸນງາມຄວາມດີນີ້ ເອົາ ເດືອນໜ້ານີ້ຊິໄປຊ່ອຍ. ຖ້າວ່າອອກຕົນຍາດໂຍມວ່າ ເອີ ອາຈານລິນ ຖ້າອາຈານລິນວ່າຈັ່ງຊັ້ນ ຂ້ານ້ອຍນີ້ພ້ອມຈົກ ແມ້ນະ 100 ກີບ 200 ກີບ 100 ບາດ 200 ບາດນີ້ ຂ້ານ້ອຍກໍຂໍຮ່ວມ 5 ບາດ 10 ບາດ ກໍຮ່ວມນຳກັນ. ເອົາເບິ່ງກ່ອນ ຖ້າຜູ້ໃດເຫັນດີເບິ່ງກ່ອນ. ເພາະວ່າອີ່ຫຍັງ? ຂ້ານ້ອຍນີ້ເຄີຍໄປຊ່ວຍເຫຼືອໂຮງໝໍນີ້ຫຼາຍໂຮງໝໍອາຈານ. ໂດຍ ໂຮງໝໍຄຳເກີດກໍໄປຊ່ວຍ. ແຕ່ກ່ອນນີ້ມີໂຍມແມ່ທ່ານໜຶ່ງຢູ່ນໍຣເວ ຄືໂຍມແມ່ເມດຕາ. ໂດຍ ຖວາຍຂ້ານ້ອຍ ຂ້ານ້ອຍວ່າ ໂອ້ ຢາກໄດ້ເຄື່ອງເອັກໂກ ມູນຄ່າ 100 ລ້ານກີບ. ໂດຍ ຂ້ານ້ອຍເລີຍວ່າ ໂອ້ ຢາກໄດ້ ໄປຊ່ວຍເຫຼືອໂຮງໝໍ ເພາະວ່າທາງໂຮງໝໍເຂົາຕ້ອງການ. ທີນີ້ໂຍມແມ່ເຂົາກໍເລີຍບອກວ່າ ໂອ້ ບໍ່ມີເງິນຮອດຫັ້ນ ແຕ່ເງິນ 100,000 ບາດນີ້ພໍມີ. ທີນີ້ໂຍມແມ່ເມດຕາກໍເລີຍວ່າ ເອີ ນັ້ນ ໂຍມແມ່ນະ ເປັນເຈົ້າພາບໃຫ້ 100,000 ບາດ. ພໍຫຼັງຈາກນັ້ນຂ້ານ້ອຍກໍ ໂອ້ ປາຕິຫານອາຈານ. ໂດຍ ຫຼັງຈາກນັ້ນພະອາຈານກໍເລີຍໄດ້ໄປຊື້ເຄື່ອງມືການແພດ. ເຮົາມານີ້ ເຮົາບໍ່ໄດ້ເອົາເງິນໄປໃຫ້ເຂົາໄດ໋ເນາະອາຈານ. ໂດຍ ເຮົາຈະຊື້ເປັນອຸປະກອນເລີຍ. ແມ່ນ ວ່າກະວ່າມີບໍ່ອາຈານ? ໄອ້ອຸປະກອນນີ້ເອົາມາເບິ່ງດູ ມີບໍ່? ມີຂ້ານ້ອຍ. ອ້າວ ມີຂ້ານ້ອຍ. ໂຍມແມ່ສະໜັບສະໜູນຄ່ະ ໂຍມແມ່ເມດຕາ ໂຍມແມ່ວຽງຢູ່ອາເມລິກາ USA ເອົາ ຝາກກົດ 1 ມາເດີ. ນີ້ໆ ຫຼາຍຄົນສະໜັບສະໜູນເນາະ. ນີ້ໆ ເອົາ ຜູ້ໃດສະໜັບສະໜູນ ສະໝຸດປາກົນ ແມ່ພົງ ແມ່ພາ ແມ່ສະວານີ ແມ່ ຫຼາຍໆຄົນ ຫຼາຍໆທ່ານນີ້ ຈຳປາສັກ ອຸດອນ ຂອນແກ່ນ ມະຫາສາລະຄາມ ສຸລິນ ສຸລາດ ຮ້ອຍເອັດ ກາລະສິນ ຊຽງໃໝ່ ຊຽງລາຍ ແມ່ฮ่ອງສອນ ແມ່ฮ่ອງສອນ ກຳແພງເພັດ ສຸໂຂໄທ ໄຊນາດ ອຸດຕະລະດິດ ພິຈິດ ພະເຍົາ ຊົນບູລີ ແມ່ເດືອນ ມະຫາສາລະຄາມ ເນ່ຍ. ໂອ້ ຫຼາຍຄົນຫຼາຍທ່ານ. ເອົາ ສະຫຼຸບວ່າເອົາເນາະ ສະຫຼຸບວ່າເຮັດເນາະ ເພາະວ່າອອກຕົນຍາດໂຍມກົດ 1 ມາເນ່ຍ. ແຕ່ເອົາຈັ່ງຊີ້ຊະອາຈານ ຂ້ານ້ອຍຂໍເບິ່ງວ່າມັນມີອີ່ຫຍັງແດ່ທີ່ທາງແພດທາງໝໍທາງໜ່ວຍງານເຂົາຕ້ອງການ. ແນ່ ໂຍມແມ່ນາງໃບນີ້ກະຢາກຮ່ວມໄດ໋ ຫຼາຍຄົນນີ້ເຫັນດີສະໜັບສະໜູນ ບອກວ່າ ແມ່ຫຼ້າເຂົາໄດ້ນີ້ນະ ທັງແມ່ຫຼ້າ ແມ່ຫຼ້າ ແກ້ວລາຊະວົງ ອາຈານເກດ. ໂອ້ ໂຍມແມ່ເພິ່ນກໍວ່າເຫັນດີນຳ ທີມງານເພິ່ນນີ້ຫຼາຍເດ້ອາຈານເກດ. ທີມງານແມ່ຫຼ້າທາງໂພນໂຮງນີ້ເປັນທີມງານໃຫຍ່ເລີຍເດ້ນີ້ ທັງແມ່ແນວດີພ້ອມໄດ້ນີ້ ຕະກູນສຸກກະເສີມ ອາຈານເກດ. ແມ່ນບໍ່? ນີ້ທີ່ເປັນທ່າແຮງໜຶ່ງໃຫ້ແກ່ພວກເຮົາ ຖ້າຊິເຮັດ ອາຈານລິນ ຖ້າຊິຊ່ອຍ ຖືວ່າຫຼາຍໆຄົນໃນນີ້ທີ່ເຫັນຍາດໂຍມທີ່ເປັນກຸ່ມໃຫຍ່ໆນີ້ ກໍຫຼາຍໆຍາດໂຍມ ຖືວ່າຄືຊິເກີດແລ້ວ ຂ້ານ້ອຍວ່າ. ແທ້ເວົ້າສ່ຳນີ້ຍັງບໍ່ລອດເລີຍ. ແຕ່ແມ່ນ 50 50 ລະ 90 ຊະ. 90 ເນາະ ຖ້າໄດ້ເວົ້າອອກໄປ ເພາະວ່າຫຍັງ ເຮົາເປັນພະເປັນເຈົ້າໄປຕົວະໄປນັ້ນກໍຜິດສິນ. ໂດຍ ຈັ່ງໃດກໍຍາກເນາະ ບໍ່ມີກໍຫາ ບໍ່ມີກໍຫາໃສ່ ຫາແພດຜາຢາຍສັດທາຕາມນີ້ແຫຼະ ໃຫ້ຍາດໂຍມໄດ້ຮ່ວມກັນ ຜູ້ລະເລັກລະນ້ອຍ ພໍໄດ້ມີສ່ວນຮ່ວມເນາະ ຫຼືວ່າຜູ້ໃດມີສັດທາໃຫຍ່ກໍເອົາເນາະ. ແມ່ນ ເອົາຈັ່ງຊີ້ຊະ ເບິ່ງຂ້ານ້ອຍເບິ່ງດູ ມີອຸປະກອນຕົວໃດແດ່? ອາຈານຊູມເບິ່ງເລີຍຂ້ານ້ອຍ. ເບິ່ງດູ ຢືມໄມ້ໜ່ອຍຂ້ານ້ອຍ. ຊູມເບິ່ງເລີຍ ຊູມເບິ່ງເລີຍ. ປະໂທ ອາຈານ ອີ່ຫຍັງແດ່ອັນນີ້? ໂອ້ ນີ້ໆໆ ເບິ່ງກ່ອນ ມັນມີຫຍັງແດ່ນີ້? ເຄື່ອງຜ່າຕັດແດ່ວະນີ້ ຊຸດຜ່າຕັດນ້ອຍວະນີ້. ແມ່ນ. ໂອ້ ນີ້ ເອົາ ຕອນນີ້ 500 ກວ່າຄົນລະ. ເອົາ ຝາກແຊແດ່ເດີ ໂຍມພໍ່ໂຍມແມ່ໂຍມພີ່ເດີ. ອັນນີ້ມີຕຽງ ຕຽງຜ່າຕັດບໍ່ ຕຽງກວດສຸຂະພາບເນາະອາຈານເນາະ. ຕຽງຜ່າຕັດທີ່ທັນສະໄໝ. ຕຽງຜ່າຕັດທີ່ທັນສະໄໝ. ປາໂຕ ຕຽງຜ່າຕັດກໍມີ. ອັນນີ້ ເຄື່ອງເອໂກ ເຄື່ອງເອໂກ ເອໂກຫົວໃຈ ເອໂກລູກ ເອໂກຫຼານ ຄົບຖ້ວນ. ຄົບຖ້ວນ. ອັນນີ້ເຄື່ອງວັດ ອັນຫຍັງນີ້ ວັດແທກຫົວໃຈ ວັດແທກຫົວໃຈ. ອັນນີ້ເຄື່ອງວັດຄວາມດັນ. ອັນນີ້ແມ່ນຫຍັງນີ້? ເຄື່ອງວັດຫົວໃຈໃນເດັກໃນທ້ອງນີ້. ໂອ້ ອັນນີ້ເຄື່ອງຜ່າຕັດ. ອັນນີ້ຕຽງເບາະຄອດລູກ. ອັນນີ້ອີ່ຫຍັງອັນນີ້ຮະ? ຊຸດຊ່ວຍເກີດລູກ. ຫ້ວຍ ມີແຕ່ບ່ອນເກີດເດ້ອາຈານ. ອັນນີ້ດອກໄຟເວລາປະສູດ. ປະສູດແປວ່າຫຍັງ? ເກີດ ເກີດ ຜູ້ໃດບໍ່ຢາກເກີດນະ ຜູ້ໃດກໍຢາກເກີດ ມາໃຊ້ຊີວິດນີ້. ສະຫຼຸບກໍຄືວ່າຕຽງຜ່າຕັດແບບທັນສະໄໝ ອີເລັກໂທຣນິກ. ປະໂທ ເບິ່ງລາຄາເບິ່ງກ່ອນແມ່ ອາຈານເວົ້າໄປຫຼາຍເຮີ້ຍ ເວົ້າຫຼາຍລະໄດ໋ອາຈານເອີຍ. ຢູ່ນີ້ຂະໜາດລວມ ໂອ້ ລວມທັງໝົດທັງມວນນີ້ນະ. ໂດຍ ປະໂທ 100 ແມ່ອອກພໍ່ອອກ ຢາກຟັງບໍ່ລາຄາ? ຖ້າຜູ້ໃດຢາກຟັງລາຄານະ ຝາກກົດໄລ ຝາກກົດແຊໄປເອົາ. ຜູ້ໃດຢາກຟັງລາຄາ ຢ່າຕົກໃຈເດີ ຢ່າຕົກໃຈເດີ ໂຍມພໍ່ໂຍມແມ່ເອີຍ. ປະມານລວມໆທັງໝົດທັງມວນນີ້ ມີຈັກອຸປະກອນອາຈານ? ເອົາເບິ່ງກ່ອນ. ມີເຈັດລາຍການ ແປດລາຍການ ແປດລາຍການ. ແປດລາຍການນີ້ມີ ເບິ່ງເດີ ຊິໄລ່ເບິ່ງກ່ອນ. ແປດລາຍການມີຕຽງແບບທັນສະໄໝ ເວລາຕຽງຜ່າຕົງຜ່າຕັດ ເວລາກິນເຫຼົ້າເມົາສຸລາ ຕຳເສົາຟອກເສົາໄຟ ເກີດຫຼອກເກີດລູກ ໃສ່ຕອກໃສ່ຕິ່ງ ຫຼືວ່າຜົວຕີຫົວແຕກ ກໍໄປນອນຢູ່ຕຽງນີ້ລະ ໃຫ້ທ່ານໝໍນີ້ຫຍິບ ເສັດຮຽບຮ້ອຍ. ບາງຄົນນີ້ ໂອ້ ແຕ່ງງອກແຕ່ງງານແລ້ວມີລູກມີເຕົ້າ ໄປຫາໝໍພື້ນມອກພື້ນເມືອງ ເພິ່ນເວົ້າເປັນຈັ່ງຊີ້ ລູກຟອງລູກແຝກ ກໍໄປເອົາເຄື່ອງອັນນີ້ລະ ເອັກໂກເບິ່ງວ່າ ເອົ້າ ເຈົ້ານີ້ມີລູກຈັກຄົນ ມີຜົວຈັກຄົນ ຜົວເນີ້ຍມີລູກຈັກຄົນນີ້. ອັນນີ້ເຄື່ອງທີສອງ ອັນນີ້ເຄື່ອງທີສາມອາຈານ. ໂດຍ ເຄື່ອງທີສາມ ເຄື່ອງກວດຫົວໃຈເດັກ ຂະໜາດຢູ່ໃນທ້ອງນັ້ນອາຈານ ເຂົາແຍ່ເຂົ້າ ເຂົາໄປຕວດເບິ່ງ ດີ້ນຕຶບຕັບ ຕຶບຕັບ ຕຶບຕັບ ຕຶບຕັບຢູ່ວ່າ ເຈົ້ານີ້ ລູກເຈົ້ານີ້ເປັນຄົນພິການຫູໜວກຕາບອດບໍ່ ເປັນຄົນເປ້ປ້າຍສາຂາບໍ່ ເຂົາຮູ້ໝົດເນາະອາຈານ. ສະແດງວ່າ ອັນນີ້ເຄື່ອງອີກທີສາມ ທີສີ່ ບາດນີ້ ເຄື່ອງວັດຫົວໃຈແລ້ວ ເອົາແລ້ວ ເບິ່ງກ່ອນ ອັນນີ້ອີ່ຫຍັງອັນນີ້? ອັນນີ້ມັນມີສອງ ສອງຍີ່ຫໍ້ ນີ້ເຄື່ອງແທກຫົວໃຈເດັກໃນທ້ອງ ເຄື່ອງແທກຫົວໃຈ ແລະ ເຄື່ອງອີ່ຫຍັງນີ້ນະ? ຊຸດຜ່າຕັດ ຊຸດຜ່າຕັດ ນີ້ເປັນອຸປະກອນນະ ມີມີດ ມີມີດ ມີພ້າ ບໍ່ມີແຕ່ພ້າຂໍ ເທົ່ານັ້ນລະ ພ້າຂໍ ມີອີ່ຫຍັງແດ່ນີ້? ມີດຕ້ອງມີຕັດ ຄົບຊຸດເນາະ ເຄື່ອງຜ່າຕັດ ແລ້ວກໍຕຽງປະສູດລູກ ຕຽງຄອດລູກ ນັ້ນລະວ່າຊັ້ນຊະ. ແມ່ນ ຕຽງຄອດລູກນີ້ 5 ລ້ານກີບ. ເອົາຈັ່ງຊີ້ຊະ ດຽວສັກໜ້ອຍ ສັກໜ້ອຍພະອາຈານຊິເອົາເຂົ້າມາໃກ້ໆ ແລ້ວພະອາຈານຊິເວົ້າ ເບິ່ງອັນນີ້ອີກ ຍັງບໍ່ໄດ້ເວົ້າມາລະມັນຂຶ້ນນະອາຈານ. ອີ່ຫຍັງອີກອັນນີ້ຮະ? ຊຸດຊ່ວຍເກີດລູກນີ້ ຊຸດຊ່ວຍເກີດລູກນີ້ ຜູ້ໃດມີລູກມີຫຼານ ຜູ້ໃດອັນນັ້ນ ຍັງບໍ່ທັນເຄີຍຮັບເປັນເຈົ້າພາບກໍຮັບເປັນຊະໄດ້ອັນນີ້. ແລ້ວກໍດອກໄຟ ດອກໄຟເວລາສູດນະເນາະ ຜູ້ໃດ ຖ້າສົມມຸດວ່າເຂົ້າຫ້ອງເນາະ ກໍຕ້ອງມີເປີດຟອກເປີດໄຟ ບາດນີ້ເປີດໄຟມັນກໍຕ້ອງໄດ້ໃຊ້ໄຟ ກໍຊິໄດ້ເອົາດອກໄຟນີ້ແຍ່ເຂົ້າບ່ອນເຂົາໄອ້ຊິເກີດລູກຫັ້ນນະ. ປະມານນີ້ໄດ໋. ເບິ່ງດູລາຄາ ເບິ່ງດູແຕ່ລະອັນ ແຕ່ລະອັນ. ສາທຸ ປາຕິຫານມີຈິງ. ມື້ນີ້ຖ້າເວົ້າໄປແລ້ວ ຂໍໃຫ້ມີເຈົ້າພາບສັກຄົນມາຮັບເປັນເຈົ້າພາບສັກອັນກໍຍັງດີເນາະອາຈານ. ໂດຍ ຫຼືວ່າເຮົາເວົ້າລວມກ່ອນບໍ່? ຮະ? ເວົ້າລວມທັງໝົດບໍ່? ແລ້ວກໍຈຶ່ງຍອກເປັນ ຈຶ່ງແຍກ ມູນຄ່ານີ້ນະ ອອກຕົນຍາດໂຍມທັງຫຼາຍ ມູນຄ່າ ຫຼືວ່າລາຄາ 161 ລ້ານກີບ. ຖືວ່າທັງເບິດ ທັງໝົດທັງມວນທີ່ເວົ້າມານີ້ ມີຕອກ ມີຕຽງ ຜ້າຕົງ ຜ້າຕັດ ໄຟຟອກ ໄຟຟ້າ ມີກັງກອກກັງໄກ ມີບ່ອນໂຊນລູກ ໂຊນລູກ ມີຮອດອັນຕາຊອກຕາຊາວ ມີຄົບ. ເອົາເວົ້າງ່າຍໆ ຄືເວລາເຈົ້າເອົາລູກເອົາຫຼານໄປໂຮງໝໍນະ ຖ້າແບບບໍ່ຈຳເປັນອີ່ຫຼີ ແບບບໍ່ເປັນຮອດໄສ້ຕົງໄສ້ຕິ່ງ ບໍ່ເປັນຮອດມະລົງມະເຮັງ ຄວາມດົງຄວາມດັນອີ່ຫຍັງຮ້າຍແຮງນະ ໂຮງໝໍນີ້ຊ່ວຍໄດ້ລະເນາະອາຈານ. ແມ່ນ ຖືວ່າອຸປະກອນຄົບເລີຍນີ້ ນະ ອຸປະກອນຄົບ ຖ້າໄດ້ໄດ້ແຫຼະ ຖ້າໄດ້ໄດ້. ອ້າວ ເບິ່ງດູບາດນີ້ ມາເບິ່ງລາຄາເບິ່ງດູ ອາຈານ ອາຈານຢ່າຕົກໃຈເດີຂະນ້ອຍ. ລາຄາເບິ່ງກ່ອນ ຜູ້ໃດຊິຮັບເປັນເຈົ້າພາບອັນໃດນະ ໃຫ້ກົດໄວ້ເດີ ອອກຕົນຍາດໂຍມເດີ. ເອົາແຕ່ລຸ່ມຂຶ້ນເທິງ ເອົາແຕ່ລຸ່ມຂຶ້ນເທິງວ່າຊັ້ນ. ຫວຍ ຢ່າຕົກໃຈໄດ໋ ຢ່າຕົກໃຈໄດ໋ ອີແມ່ ດອກໄຟເຍືອງເວລາປະສູດລູກ. ເອົາ ອາຈານເກດເພິ່ນ ຊ່ວງນີ້ເນັດເພິ່ນບໍ່ດີ. ນີ້ໆໆ ໂອ້ ເບິ່ງກ່ອນ ເອົາ ນັ້ນໆໆໆ ແຕ່ຕ້ອງເອົາເຄື່ອງໃຫຍ່ໆມື້ອື່ນເນາະ. ອັນນີ້ດອກໄຟເຍິງນີ້ ພາສາລາວເອີ້ນວ່າເຍິງ ພາສາໄທຮຽກວ່າແຍງ ຫຼືວ່າສ່ອງກໍໄດ້ ສ່ອງ ດອກໄຟສ່ອງປະສູດນີ້ນະ ລາຄານີ້ນະ ເບິ່ງກ່ອນ ລາຄານີ້ ເຄື່ອງໜຶ່ງ 2,300,000 ກີບ ກະຄິດຊະປະມານ ເ ຄື່ອງລະ 6,000 ບາດ ໂຍມ ເຄື່ອງລະ 6,000 ບາດນະ. ຜູ້ໃດເຈັບແຂ້ງເຈັບຂາ ເຈັບຫຼັງເຈັບເອວ ເບົາວົງເບົາຫວານ ຄວາມດົງຄວາມດັນ ຜູ້ໃດເຄີຍແທ້ງລອກແທ້ງລູກນີ້ນະ ລອງເອົາອັນນີ້ເຮັດເປັນເຈົ້າພາບອັນນີ້ ບໍ່ໄດ້ເຮັດບຸນອັນເນີ. ອັນນີ້ລາຄາປະມານ 2,300,000 ກີບ ຫຼືວ່າປະມານ 4-5,000 ບາດ 4-5,000 ບາດນີ້ລະ ປະມານນີ້ເນາະ. ແລ້ວກໍ ໂອ້ ເບິ່ງກ່ອນ ຜູ້ໃດຊິຮັບເປັນເຈົ້າພາບ ອາຈານເບິ່ງເດີ ອາຈານເບິ່ງຄອມເມັນເດີ ເບິ່ງ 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 ໂອເຄ ໂອເຄ ໄດ້ ໄດ້ ຜູ້ໃດຊິຮັບເປັນເຈົ້າພາບເດີ ອັນນີ້ເດີ ເວົ້າຫຼາຍຢາຍຫ້າງ ດຽວເວລາມັນຊິໝົດ. ນີ້ຊຸດຊ່ວຍເກີດລູກ ໂອ້ ມັນຊິຮ້ອງອະແງ ອະແງ ອະແງ ຍັງບໍ່ ມັນຫຍັງອັນນີ້ ເອົາໄວ້ຜ່າຕັດເວລາຜູ້ໃດເກີດຍາກຫັ້ນນະ ອັນໂດຍສະເພາະຜູ້ນີ້ ນີ້ ຜູ້ໃດອັນນີ້ ບໍ່ແມ່ນຕິອາຈານ ນີ້ເຄື່ອງຫາງານ ບໍ່ແມ່ນ ຄົນລະຢ່າງຕິບໍ່ ເອົາ ອັນນີ້ຜູ້ໃດ ອັນນີ້ເຄື່ອງຊ່ວຍເກີດລູກເກີດຍາກ ອັນໂດຍສະເພາະຜູ້ທີ່ແບບລູກແພກ ລູກສອງລູກສາມ ອັນນັ້ນ ອັນມັນເກີດຍາກຫັ້ນນະ ຜ່າຕົງຜ່າຕັດນະ ເຂົາຊິເອົາອັນນີ້ລະ. ອັນນີ້ລາຄາເທົ່າໃດອາຈານນີ້? ເຄື່ອງລະ 1,400,000 ສອງຕິ ເຂົາຢາກໄດ້ສອງເຄື່ອງຕິອາຈານ? ບໍ່ ອັນລະ ອັນລະເນາະ. ໂອ້ ເຮົາສະແດງວ່າ ໂອ້ ສະແດງວ່າມັນມີສອງຊຸດເລີຍຕິນີ້. ແມ່ນ ອັນລະ 1,446,000 ກີບ ກໍຄິດເປັນເງິນບາດກໍປະມານ 1,500 ໂດຍ 1,500 ຫຼື 1,600 ເອົາຕີງ່າຍໆ ກວ່າໄດ້ອາຈານ 2,500 2,000 ກວ່າ ສອງ ປະມານ 2,500 ເອົ້າ ໂຍມພໍ່ໂຍມແມ່ ຜູ້ໃດຈອງໄດ້ຈອງເດີ ໂຍມແມ່ເມດຕາຈອງອັນໃຫຍ່ໆເດີເຈົ້າເດີ ຄົນແຮ່ງນ້ຳໜັກຫຼາຍປານນັ້ນ. ອ້າວ ອັນນີ້ອີ່ຫຍັງອີກອັນນີ້? ຕຽງປະສູດລູກ ອັນເກີດລູກຫັ້ນນະ ອັນຕຽງເກີດລູກ ເວລາຊິເຈົ້າໄປເກີດລູກຫັ້ນນະເນາະ. ອັນໜຶ່ງນີ້ ລາຄາເຂົາຢາກໄດ້ນີ້ ພະອາຈານສັງສາມຢາກໄດ້ນີ້ ບໍ່ໄດ້ເກີດເອງດອກ ເພາະວ່າບໍ່ໄດ້ມີເມຍນຳເຂົາລະຊາດນີ້ ຄືຊິວ່ານັ້ນລະ. ກະອັນໜຶ່ງນີ້ລາຄາ 5,823,000 ກີບ. ເອົ້າ ຖ້າຜູ້ໃດຢາກຮັບເປັນເຈົ້າພາບກໍບໍ່ວ່າຕິ ຊິບໍ່ເພີ່ມໃຫ້ເປັນ 5,900,000 ນະ ກໍພໍຊິໄດ້ ໃຫ້ຕິດຕໍ່ທາງມັນງ່າຍເນາະ. ນີ້ເບິ່ງກ່ອນ ອັນນີ້ຄືຕຽງ ອັນນີ້ນະ. ບັດນີ້ຊຸດ ບັດນີ້ ເອົາ ສົມມຸດວ່າຖ້າຜູ້ໃດເກີດລູກຍາກ ບັດນີ້ລະເຂົາຊິຜ່າຕົງຜ່າຕັດນີ້ ອັນນີ້ນີ້ ອັນມີດຕັດຫັ້ນນະ ມີດຕັດກໍບໍ່ແມ່ນລຸ້ນໄອ້ເຂົາຂາຍຂອງຈີນນັ້ນໃດ ມີດສະໄລ ມີດສະລອງສະໄລກໍແບບລຸ້ນສະແຕນເລດພຸ້ນໃດ ອັນລຸ້ນຫວຽດບໍ່ຊື້ພຸ້ນລະ. ລາຄານີ້ 1,027,000 ກີບ ຖ້າຄິດເປັນເງິນບາດກໍປະມານ 1,800. ອາ ສຸເຈົ້າຊື້ເລກໃຫ້ຫຼາຍກວ່ານີ້ ຖາມເບິ່ງຜູ້ໃຫຍ່ເຂົ້າມາເບິ່ງນີ້ ເອົາ ແມ່ຫຼາຍຄົນກໍເຂົ້າມາກໍອົດຫົວບໍ່ໄດ້ນະ ເອົາ ເຂົາກໍເວົ້າໄປຈັ່ງຊັ້ນລະ. ອັນນີ້ເຄື່ອງຫຍັງອັນນີ້ອາຈານ? ເຄື່ອງແທກຫົວໃຈເດັກໃນທ້ອງ. ໂອ້ ຂ້ອຍກໍບໍ່ໄດ້ຮຽນໝໍມາ ຂ້ອຍກໍບໍ່ຮູ້ດອກວ່າມັນເປັນຈັ່ງໃດ. ໂອ້ ຊຸດລະເທົ່າໃດອາຈານນີ້? ຊຸດລະ 5 ລ້ານກີບ 5,480,000 ກີບ. ພະອາຈານຢາກໄດ້ສາມຊຸດ ສະແດງວ່າອັນນີ້ມີຫຼາຍລູກຫຼາຍຫຼານຕິນີ້ ອັນນີ້ ອັນນີ້ ແລ້ວກໍລຳດັບຕໍ່ມາ ເຄື່ອງແທກຫົວໃຈເດັກໃນທ້ອງ ຊຸດໜຶ່ງ 500,000 ອັນນີ້ຊິຄືຊິມີເຈົ້າພາບໄວຢູ່ ອັນນີ້ນະ 513,000 ກີບ. ເອົາ ຜູ້ໃດຢາກເປັນເຈົ້າພາບໂຕນີ້ ກົດໄວ້ເດີແມ່ອອກເດີ. ໂອ້ ອັນນີ້ຊິຢ້ານແມ່ນວົງຕະກຸນລະຮັບເປັນເຈົ້າພາບ ອັນນີ້ອາຈານ. ອັນນີ້ເຄື່ອງແອັກຄາວ ເອີຍ ບໍ່ແມ່ນ ເອັກໂຄ ເອັກໂກເນາະ ເຄື່ອງເອັກໂກ ເຄື່ອງເອັກໂກທົ່ວໄປມີ A B C D ມຶນຕຶບ ພາສາອັງກິດບໍ່ໄດ້ສັກຢ່າງເນາະ. ເຂົາຂຽນໄວ້ຢູ່ນີ້ນະ ພະອາຈານກໍອ່ານບໍ່ອອກດອກ sorry ເດີ I am sorry ເດີ. ແຕ່ຖ້າອ່ານກໍຄືຊິບໍ່ອ່ານດອກ ເພາະວ່າຫຍັງເຮົາບໍ່ຮູ້ ແຕ່ຖ້າມັນໄດ້ກໍດີ. ໜຶ່ງຊຸດ ລາຄາ 79,567,000 ກີບ. ເບິ່ງແມ ອັນເລກຫົກເລກຫ້ານີ້ກໍຍັງມາຄືເກົ່າເນາະ. ອັນນີ້ເຄື່ອງຊຸດ ອັນນີ້ ບາດນີ້ ອັນສຸດທ້າຍ ທ້າຍສຸດ ອັນນີ້ກໍຕຽງ ອັນນີ້ນະ ອັນນີ້ຕຽງ ຕຽງຜ່າຕັດແບບໃຊ້ມືບໍອາຈານ? ມືປັບ ແບບທັນສະໄໝວ່າຊັ້ນຊະ. ແຕ່ກ່ອນນີ້ຄືຊິໃຊ້ຕຽງໄມ້ໄຜ່ເນາະ ໝູນ ແນວໝູນ. ອັນນີ້ ບັດນີ້ຊິໄດ້ຕຽງທັນສະໄໝເນາະ. ອັນນີ້ຕຽງທັນສະໄໝນີ້ ລາຄາ 51 ລ້ານ ພໍ່ອອກແມ່ອອກ ກໍຄິດເປັນເງິນບາດກໍປະມານ 80,000 ບາດເນາະ. 80000 ປະມານນີ້ແຫຼະ ກໍເຄື່ອງເອັກໂກ້ນີ້ກໍປະມານແສນກວ່າບາດ. ໂອ້ ເບິ່ງກ່ອນວ່າໂຍມພໍ່ໂຍມແມ່ໂຍມພີ່ທ່ານໃດສົນໃຈບໍ່. ໂອ້ຍ ອາຈານເອີຍ ຊ່ວງນີ້ນະ ເຮັດວຽກເຮັດງານກໍເງິນເດືອນບໍ່ອອກ ລູກກໍຂໍໄປຮຽນ ຜົວກໍຂໍໄປວຽກໄປການ ຈ່າຍຄ່ານ້ຳຄ່າໄຟກໍຊິພໍຮ່ວມໆຊ່ວຍອາຈານໄດ້ຫັ້ນລະ. ເບິ່ງກ່ອນ ດຽວເບິ່ງກ່ອນວ່າພໍ່ອອກແມ່ອອກຜູ້ໃດ ສາທຸ ຖ່າຍທັງໝົດ ມື້ອື່ນຈັ່ງແຈ້ງລາຄາອີກທີ. ມື້ນີ້ແບບແຈ້ງຄ່າວໆ ເພື່ອອອກຕົນຍາດໂຍມ. ໂອ້ຍ ຂ້ານ້ອຍຟັງບໍ່ຄັກ ຂໍໄປເບິ່ງຍ້ອນຫຼັງກ່ອນ ອາຈານລິນເພິ່ນເວົ້າຈັ່ງໃດ. ເອົາ ອາຈານເກດເບິ່ງດູ ຜູ້ເວົ້າຄ່ອຍ ຜູ້ເວົ້າຊ້າ ຜູ້ເວົ້າເປັນຫັ້ນນາ ຜູ້ໜ້າຕາດີກວ່າຂ້ານ້ອຍນະ. ຍາດໂຍມ ສຳລັບກິດຈະກຳຄັ້ງນີ້ນີ້ ໄດ້ບຸນຫຼາຍ ໄດ້ອານິສົງຫຼາຍ ໄດ້ຊ່ວຍຊີວິດຫຼາຍຮ້ອຍຫຼາຍສິບຊີວິດ. ສະນັ້ນ ພະອາຈານລິນເພິ່ນໄດ້ແຈ້ງລາຍການລາຍລະອຽດ ທີ່ທາງໂຮງໝໍເພິ່ນຕ້ອງການ. ທາງທີມຂອງພະອາຈານກໍຈະນຳອຸປະກອນທັງໝົດທີ່ພະອາຈານລິນໄດ້ແຈ້ງໄປນີ້ ເພື່ອທີ່ຈະໄປຊ່ວຍເຫຼືອໂຮງໝໍເນາະ ພະອາຈານລິນເນາະ. ໂດຍ ສະນັ້ນ ມີລາຍລະອຽດທີ່ພະອາຈານຈະໃຫ້ພະອາຈານລິນນີ້ເອົາຂຶ້ນໃນຄອມເມັນ ແລະ ສາມາດເຂົ້າໄປເຊັກອ່ານໄດ້ເລີຍໃນຄອມເມັນຂອງເພຈພະອາຈານລິນ ແລ້ວກໍຈະມີຮູບລາຍການທີ່ຕ້ອງການ ແລ້ວກໍມີຈຳນວນລາຄາທີ່ຕິດໄວ້ ແລະ ຍາດໂຍມທ່ານໃດຈະຮ່ວມເປັນ ເຈົ້າພາບ ເຈົ້າພາບບຸນນຳກັນໃນຄັ້ງນີ້ ເປັນບຸນໃຫຍ່ສ້າງກຸສົນປົວພະຍາດນີ້ ໃຫ້ຕິດຕໍ່ມາທີ່ເພຈພະອາຈານລິນເລີຍເນາະ ແລ້ວຈະເອົາລາຍການທັງໝົດທີ່ພະອາຈານລິນອ່ານໄປເມື່ອກີ້ນີ້ລົງໃນຄອມເມັນ ຫຼືວ່າຈະໂພສອີກເທື່ອໜຶ່ງເນາະ ອາຈານ ມື້ອື່ນເນາະ. ແລ້ວກໍຜູ້ໃດຢາກຈອງອີ່ຫຍັງກໍຈອງເຂົ້າມາເລີຍ ແລ້ວກໍພວກພະອາຈານ ຫຼືວ່າຍາດໂຍມທ່ານໃດມີຄວາມສົນໃຈ ຢາກຈະໄປມອບນຳ ຫຼືວ່າຍາດໂຍມທ່ານໃດຢາກຮັບຈອງເປັນເຈົ້າພາບລາຍການ ໜຶ່ງ ສອງ ສາມ ຫຼືສົມທົບຄົນລະເລັກຄົນລະນ້ອຍ ສາມາດໂອນເຂົ້າມາບັນຊີຂອງທີມພະອາຈານໄດ້ເລີຍ. ບັນຊີຜູ້ໃດຂະນ້ອຍ? ເອົາບັນຊີອາຈານເລີຍເນາະ. ເອົາເຂົ້າ ໄປເນາະ ອາຈານເນາະ. ແມ່ນ ໂອ້ ຈັ່ງໃດກໍເຫັນແລ້ວ. ເອົາ ແມ່ນ ເອົາ ປະກາດບ່ອນນີ້ເລີຍວ່າ ຜູ້ໃດຢາກຈະຮ່ວມນຳ 50 ພັນ ແສນໜຶ່ງ ຫຼືເທົ່າໃດກໍແລ້ວແຕ່ ໃຫ້ໄດ້ຈຳນວນເງິນເທົ່າໃດ ອາຈານເບິ່ງໃໝ່ດູ 161 ລ້ານ. 161 ລ້ານນີ້ ຂໍຍາດໂຍມ FC ທີ່ຕິດຕາມນີ້ນະ ໄດ້ຊ່ວຍກັນຄົນລະເລັກຄົນລະນ້ອຍ ແລ້ວເຮົາລົງໄປຊ່ວຍໂຮງໝໍນຳກັນ. ອັນນີ້ຢາກຈະຝາກໄວ້ໃນສ່ວນຂອງພະອາຈານເນາະ ຂະນ້ອຍເນາະ. ໂດຍ ເອົາ ກໍຄືແຈ້ງອີກເທື່ອໜຶ່ງວ່າ ໂອນເຂົ້າອາຈານນັ້ນແຫຼະ ບໍ່ໄດ້ມີບັນຫາຫຍັງ. ນີ້ ຈັ່ງໃດກໍຢ່າ ຖ້າບໍ່ພໍກໍອາຈານຈົກ. ສາທຸ ບາດນີ້ແຫຼະ ມັນແມ່ນແນວຢູ່ແລ້ວອັນນັ້ນນະ. ອາຈານອຸໄທ ອາຈານອຸໄທເວົ້າເບິ່ງດູວ່າ ເປັນຈັ່ງໃດ ກິດຈະກຳຊ່ວຍເຫຼືອສັງຄົມແບບ ເອົາເວົ້າງ່າຍໆ ອັນຊ່ວຍເຫຼືອຫຼາຍໆຢ່າງກໍຊ່ວຍ ນ້ຳຖ້ວມ ນ້ຳຖ້ວມກໍຊ່ວຍ ໂຮງຮຽນກໍຊ່ວຍ ຖະໜົນຫົນທາງ ຄົນຍາກຄົນໄຮ້ ຕົກທຸກໄດ້ຍາກ ແມ່ນຊ່ວຍໝົດ. ອັນທີ່ສຳຄັນນີ້ຄືໂຮງໝໍ. ມັນສຳຄັນແນວໃດ? ອາຈານ ສຳຄັນແນວໃດ? ເອົາ ໂດຍ ກໍຄືຂ້ານ້ອຍເວົ້າໄປໃນເບື້ອງຕົ້ນນັ້ນແຫຼະ. ໂດຍ ໂຮງໝໍນີ້ຖືວ່າເປັນສິ່ງທີ່ສຳຄັນທີ່ສຸດ ເພາະວ່າທຸກຄົນເລີຍແຫຼະ ບໍ່ວ່າຜູ້ໃດຜູ້ໜຶ່ງ ທຸກຄົນເລີຍອາຈານ. ໂດຍ ທີ່ເກີດມາ ບໍ່ເຈັບໜ້ອຍກໍເຈັບຫຼາຍ ບໍ່ເຈັບປີນີ້ກໍເຈັບປີໜ້າ ບໍ່ເຈັບປີໜ້າກໍເຈັບປີຕໍ່ໆໄປ ກໍມີຕ້ອງເຈັບເນາະ. ສະນັ້ນແຫຼະ ເມື່ອເຈັບເປັນມາແລ້ວ ສິ່ງທີ່ສຳຄັນທີ່ສຸດທີ່ທຸກຄົນຄິດເຖິງ ກໍຄືໂຮງໝໍ. ໂຮງໝໍ ແມ່ນ ຜູ້ໃດຢູ່ໃກ້ບ່ອນໃດກໍໄປບ່ອນນັ້ນ. ໂດຍ ອັນນີ້ຄືທຸກຄົນທີ່ຈະຄິດ ເຖິງຈະມີເງິນມະຫາສານໄປກໍຕາມເນາະ ເຖິງຊິລວຍປານໃດກໍຕາມ ບໍ່ວ່າພະບໍ່ວ່າໂຍມ ຄັນເຈັບເປັນມານີ້ ຄືສິ່ງແລກກໍຄືເຂົ້າໂຮງໝໍ. ນັ້ນແຫຼະ ສະນັ້ນແຫຼະ ໂຮງໝໍນີ້ຈຶ່ງເປັນສິ່ງທີ່ສຳຄັນທີ່ສຸດ. ສະນັ້ນ ຄືພະອາຈານລິນເວົ້າຫັ້ນແຫຼະ ຄືທີມພວກອາຈານນີ້ກໍ ນອກຈາກສ້າງວັດແລ້ວ ນອກຈາກນຳພາໄຫວ້ພະ ສູດມົນ ປະຕິບັດສິນ ປະຕິບັດທຳ ເຮັດບຸນໃຫ້ທານແລ້ວເນາະ ການຊ່ວຍເຫຼືອສັງຄົມກໍເປັນສິ່ງໜຶ່ງທີ່ພະສົງເຮົາໄດ້ພາກັນປະຕິບັດມາ. ອັນນີ້ເປັນປະຈຳເລີຍແຫຼະ ເປັນກິດຈະວັດປະຈຳ ຈະເປັນໄພນ້ຳຖ້ວມ ຫຼື ໄພພິບັດຕ່າງໆ ອັນນີ້ເປັນສິ່ງໜຶ່ງທີ່ຄູບາອາຈານເຮົາພາຊ່ວຍ. ນອກນັ້ນກະຊ່ວຍເຫຼືອສັງຄົມ ຄົນທຸກຄົນຍາກ ຊ່ວຍເຫຼືອການສຶກສາ ແລະ ອື່ນໆຫຼາຍໆຢ່າງອາຈານ. ແຕ່ວ່າຄັ້ງນີ້ຖືວ່າເປັນບຸນໃຫຍ່ຂອງທີມເຮົາເລີຍ ແມ່ນ ທີ່ຈະໄດ້ນຳເອົາອຸປະກອນການແພດນີ້ ໄປມອບໃຫ້ແກ່ໂຮງໝໍ ແຕ່ວ່າໂຮງໝໍໃດຍັງບໍ່ທັນໄດ້ເວົ້າເທື່ອ. ແມ່ນ. ເຮົາຍັງຈະເບິ່ງກ່ອນເນາະ ວ່າ ແມ່ນ ເອົາຢູ່ຈຸດໃດ. ຕ້ອງໃຫ້ລຸ້ນ ຕ້ອງໃຫ້ລຸ້ນ ຕ້ອງໃຫ້ລຸ້ນກ່ອນ ເພື່ອໃຫ້ຍາດໂຍມຕ້ອງຕິດຕາມກ່ອນວ່າ ໂອ້ ພວກອາຈານນີ້ຈະພາກັນນຳເອົາອຸປະກອນການແພດນີ້ໄປມອບໃຫ້ໂຮງໝໍໃດ ແລະ ຢູ່ໃກ້ຫຼືຢູ່ໄກ ແຕ່ບອກເລີຍວ່າຢູ່ຕ່າງແຂວງ ຕ່າງແຂວງ ບອກເລີຍວ່າຢູ່ຕ່າງແຂວງ ແລະ ເປັນເຂດນອກທີ່ສຸດເນາະ ພະອາຈານ ແມ່ນ ທີ່ພວກເຮົາຈະໄປ ເພາະວ່າຫຍັງ ເຂດໃນເມືອງນີ້ກະຄືອາຈານເວົ້າຫັ້ນແຫຼະ ຖະໜົນຫົນທາງ ລົດຄົນໄປຄົນມາກະສະດວກສະບາຍແລ້ວ ສະນັ້ນເຮົາຈະໂຟກັສແຕ່ສະເພາະເຂດນອກເທົ່ານັ້ນ. ເຂດນອກ ທາງພາກເໜືອວ່າຊັ້ນຊະ. ທາງພາກເໜືອ ບ່ອນຂຶ້ນພູຂຶ້ນຜາພຸ້ນແຫຼະ. ແມ່ນ ບ່ອນຜີບໍ່ທ່ອງຄົນບໍ່ທ່ຽວ ແມ່ນ ແບບອຸປະກອນບໍ່ທົ່ວບໍ່ເຖິງ ແບບບາງທີກໍມີຢູ່ ຄືຂ້ານ້ອຍວ່າລະອາຈານ ໂດຍ ບາງທີເນາະ ບາງບ່ອນເນາະ ອັນນີ້ແບບວ່າສຸກສາລາ ແບບ ໂດຍ ມັນສ້າງຫຼາຍປີວ່າຊັ້ນຊະ. ແມ່ນ ແມ່ນ. ມັນສ້າງຫຼາຍປີ ບາງທີ ໂອ້ຍ ບໍ່ຮູ້ຊິເຮັດຈັ່ງໃດ ຄົນເຂົ້າຮອດບໍ່ຈອດບໍ່ທອດບໍ່ເຖິງ ເພາະວ່າອີ່ຫຍັງ ມັນເຂົ້າບໍ່ໄດ້. ບາດນີ້ເຮົາມາລະດົມໃສ່ກັນ ຫຼືວ່າມາຫາແບບເຮັດກິດຈະກຳຈິດອາສາຊ່ວຍເຫຼືອສັງຄົມ ໂດຍ ເນາະ. ໂດຍ. ນີ້ລະ ອອກຕົນຍາດໂຍມທັງຫຼາຍ ອາຈານອຸໄທເພິ່ນກໍຊ່ວຍເຕັມທີ່. ມື້ນີ້ເພິ່ນກໍວ່າ ໂອ້ ຈັ່ງໃດກໍຢ່າ ເຮົາເຮັດເຮົາທຳ ຜູ້ໃດບໍ່ເຮັດເຮົາກໍເຮັດ ຜູ້ໃດບໍ່ທຳກໍທຳ. ເຖິງແມ້ໝູ່ວ່າຊິວ່າ ຖ້າສະໂລແກນກໍວ່າ ນັກບຸນທຸນຊາວບ້ານ ກໍແມ່ນຢູ່ແລ້ວ. ພະນີ້ເຮົາບໍ່ໄດ້ເຮັດທຸລະກິດ ພະນີ້ເຮົາບໍ່ມີຫຍັງເນາະອາຈານ ເຮົາກໍອາໄສແຜ່ອອກຕົນຍາດໂຍມຜູ້ມີຈິດສັດທາ ແມ່ນບໍ່ອາຈານເກດ? ສູດ ຮັບງານສູດ ຮັບງານສູດ. ໂດຍ. ແນ່ ສູດ ສູດ ເກັບຫ້າເກັບ 10 ແມ່ນ ບາງບ່ອນກໍບາງລະ 10 ພັນ 20 ພັນ 50 ແສນໜຶ່ງ 2 ແສນ 3 ແສນ ກໍທ້ອນໂຮມໄວ້. ແມ່ນ. ບັດທານນີ້ເປັນຈັ່ງໃດບັດນີ້? ຄືມື້ນີ້ເປັນຈັ່ງໃດ? ເປັນທີລະ 40-50 ລ້ານ. ນະ ບັດຍາດໂຍມກໍວ່າ ພະເອົາເງິນມາແຕ່ໃສ? ໂອ້ຍ ໄປບິນທະບາດທາງຊິເປັນຫ້ອງ ຂ້ານ້ອຍຈະວ່າ. ກໍເລີຍວ່າ ເອົາ ຄືສະຫຼຸບງ່າຍໆເນາະ ຂ້ານ້ອຍ. ໂດຍ. ເຮັດເນາະ ລົງມືເຮັດເນາະ. ເຮັດ ເຮັດ. ເອົາວ່າກໍວ່າ ແລ້ວມື້ອື່ນນີ້ຈະອອກເປັນປ້າຍປະກາດອາຈານ. ມື້ອື່ນນີ້ຂຶ້ນປ້າຍປະກາດ. ແມ່ນແຫຼະ ໂດຍ ແລ້ວຊິໃສ່ QR ອາຈານລົງໄປໂລດ. ແລ້ວກໍຜູ້ໃດຢາກຈະສົມທົບ ໂອນເຂົ້າມາເລີຍ. ແລ້ວເຮົາຈະແຈ້ງຍອດ ແລ້ວກໍຄົບ ແລ້ວກໍເຮົາກໍປິດ. ເຮົາຈະເລີ່ມ ສຳລັບຜູ້ບໍລິຈາກ ເຮົາກໍຊິເຮັດລິດໃຫ້ ເຮັດລິດລະອຽດໃຫ້. ສຳລັບຄົນທີ່ບໍລິຈາກຈະເຮັດລິດລະອຽດໃຫ້. ຂຽນຊື່ຂຽນນັ້ນໄວ້. ໂດຍ ຂຽນຊື່ ຂຽນຊື່ເປັນລິດສະຫຼຸບໃຫ້ເວລາບາດສຸດທ້າຍ. ແມ່ນ. ໂດຍ ເພື່ອໃຫ້ຊັດເຈນໃຫ້ແກ່ຍາດໂຍມເນາະ. ຂໍໃຫ້ທຸກຄົນທີ່ເປັນ FC ນີ້ໄດ້ມີສ່ວນຮ່ວມນຳກັນ ແລ້ວກໍພະອາຈານອຸໄທນີ້ມອບເອກະສິດໃຫ້ພະອາຈານລິນ ເພື່ອທີ່ຈະໄດ້ແບບວ່າ ເພິ່ນໄດ້ໃຊ້ບັນຊີຂອງເພິ່ນ ແຕ່ພະອາຈານກັບອາຈານອຸໄທຈະເປັນຜູ້ຊ່ວຍໃນການທີ່ຈະເບິ່ງລາຍລະອຽດ ໜຶ່ງ ສອງ ສາມ ຜູ້ໃດມີສັດທາອີ່ຫຍັງນຳແດ່. ສະນັ້ນ ຂໍໃຫ້ໄວ້ໃຈ ແລ້ວກໍເອົາບຸນໃຫຍ່ນີ້ນຳກັນເດີ ຍາດໂຍມເດີ ທຸກຄົນທຸກທ່ານເດີ. ສາທຸ ເຮັງໆ ລວຍໆ ປັງໆ ໃຫ້ສະຕັງໄຫຼເຂົ້າບັນຊີຜູ້ດຽວເດີ. ສາທຸ. ເວົ້າມາແລ້ວກໍເນາະ ຂຶ້ນໃຈເນາະອາຈານເນາະ ຖ້າເຮັດຖ້າທຳຈິງນະ. ອັນນີ້ ແຕ່ເຮົາກໍເວົ້າ ເວົ້າກໍເວົ້າອາຈານ ຄືຄຳສຸພາສິດໂບລານເພິ່ນວ່າຈັ່ງໃດ? ມານບໍ່ມີ ບາລະມີບໍ່ເກີດ. ໂດຍ. ຖ້າເຮົາເຮັດໄປ ຂ້ານ້ອຍຍັງບອກຄູບາອາຈານ ບອກອອກຕົນໂຍມ ຖ້າເຮົາລົງມືເຮັດປຶບນີ້ ອຸປະສັກ ຫຼືວ່າບັນຫາມັນຕາມມາແນ່ນອນ ແຕ່ເຮົາເນື່ອງດ້ວຍຄວາມໂປ່ງໃສ ໂດຍ ເນື່ອງດ້ວຍຄວາມແບບເຮົາອຸທິດ ແບບຕັ້ງໃຈແລ້ວເພື່ອທີ່ຊ່ວຍເຫຼືອສັງຄົມ ເຖິງມີຫຍັງເກີດຂຶ້ນກໍຕາມ ຊ່ວຍເຫຼືອກັນເຮົາ. ໂດຍ. ຊ່ວຍເຫຼືອແກ້ໄຂເຊິ່ງກັນແລະກັນ ແລະກໍໃຫ້ຄວາມໄວ້ເນື້ອເຊື່ອໃຈກັນ ແລະກໍຊ່ວຍເຫຼືອເປັນກຳລັງຈິດກຳລັງໃຈໃຫ້ເຊິ່ງກັນແລະກັນ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ ເຫັນດີບໍ່? ຖ້າຜູ້ໃດເຫັນດີແລ້ວ ຝາກກົດຢ້ຳ ຂຽນວ່າເຫັນດີ. ເຫັນດີເຫັນພ້ອມເນາະ ຊ່ວຍເຫຼືອສັງຄົມ ເຮັດບຸນ ສ້າງບຸນສ້າງບາລະມີ ຊ່ວຍເຫຼືອສັງຄົມ ກ່ອນຊິສິ້ນປີໃໝ່ນີ້ ເຮັດບຸນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເນາະ ອາຈານເນາະ. ໂດຍ. ເຮັດບຸນຮັບໂຊກ. ເຮັດບຸນຮັບໂຊກ ເຮັດບຸນຮັບໂຊກປີໃໝ່. ສາທຸ ປາຕິຫານມີຈິງ ມື້ນີ້ຂໍໃຫ້ມີເຈົ້າພາບເຈົ້າສັດທາສັກສິນສັກອັນກໍຍັງດີ. ໂດຍ. ສາທຸ. ເບິ່ງດູ ຂ້ານ້ອຍເຂົ້າ ເບິ່ງນີ້ ບັດນີ້ຂ້ານ້ອຍເຂົ້າຜູ້ດຽວກ່ອນ. ເອົາມານີ້ ແປັບໜຶ່ງເດີ ດຽວໃຫ້ອາຈານເພິ່ນເບຣກ ອັນນັ້ນກໍເອົາມານີ້ເລີຍ ຍົກມາ ຍົກມາທັງທີມເລີຍ. ມືກ້ອງໄດ້. ໂອ້ ອັນນີ້ກໍຈະໄດ້ເນາະ ອັນນີ້. ຂໍຈະເລີນພອນ ອີກທີເນາະ ອອກຕົນຍາດໂຍມເນາະ. ນັ່ງຖ້າສະຫຼຸບເດີອາຈານເດີ ອາຈານເກດ ເພື່ອເຂົາຖາມບັນຊີໄດ້ອາຈານ. ສາທຸ ໂຍມພໍ່ ໂຍມແມ່ ໂຍມພີ່ເດີ ປັງໆ ສາທຸ ຂໍຈະເລີນພອນ ໂຍມພໍ່ ໂຍມແມ່ ໂຍມພີ່ ຄະນະສາຍບຸນ ສາຍຍາດຕິທຳເນາະ. ເຫັນດີ ເຫັນພ້ອມ ເຫັນພ້ອມຕ້ອງຕິກັນກະຝາກຄອມເມັນນະເດີ ໂຍມພໍ່ໂຍມແມ່ເດີ ເຫັນດີນຳເນາະ ໂຍມພໍ່ໂຍມແມ່ເນາະ. ກໍຄືຢ່າງທີ່ພະອາຈານວ່າລະ ເຄື່ອງອຸປະກອນ ເຄື່ອງອຸປະກອນການແພດ ກໍຊິມີ ມັນມີອັນນີ້ ເບິ່ງ ພະອາຈານຂໍ ເມື່ອກີ້ນີ້ ພະອາຈານໄດ້ເວົ້າ ໄດ້ເອີ່ຍໄປລະ ເບິ່ງກ່ອນ ມັນມີເຄື່ອງອຸປະກອນການພົງການແພດຊ່ວຍເຫຼືອ ນີ້ໆ ແປັບໜຶ່ງກ່ອນ ພະອາຈານຫາເບິ່ງກ່ອນ ວ່າມັນມີເຄື່ອງຫຍັງແດ່ ເຄື່ອງຜ່າຕົງຜ່າຕັດ ເຄື່ອງຜ່າຕັດ ເຄື່ອງ ອາຈານເກດສົ່ງມາໃຫ້ຂ້ານ້ອຍເດີອາຈານ ເຄື່ອງຜ່າຕັດອັນນະ ເຫັນດີນຳເດີ ຂ້ານ້ອຍເຫັນດີນຳ ສາທຸ ຈະເລີນພອນເນາະ ໄດ້ເຮັດໄດ້ທຳຊ່ວຍກັນ ກໍຈະມີເຄື່ອງມື ເຄື່ອງແພດ ເຄື່ອງມືຕ່າງໆ ລາຄາເທົ່ານັ້ນເທົ່ານີ້ ເຮົາກໍຊິໄດ້ຊ່ວຍເຫຼືອເຊິ່ງກັນແລະກັນ ຊ່ວຍເຫຼືອແພດໝໍນັ້ນແຫຼະ ເພາະວ່າເປັນສິ່ງທີ່ສຳຄັນໄດ໋ ໂຍມພໍ່ໂຍມແມ່ໂຍມພີ່ເອີຍ. ມັນມີເຄື່ອງຜ່າຕັດເກີດລູກ ແລ້ວກະເຄື່ອງເອັກໂກ ແລ້ວກະຕຽງ ແລ້ວກະຊຸດ ຫຼາຍໆຢ່າງ ເບິ່ງກ່ອນ ອາຈານເອົາລົງຄອມເມັນໄດ້ເລີຍ ເອົາລົງບໍ່ໄດ້ນະອາຈານ ໄລ ນີ້ໆ ມັນກໍຈະມີປະມານນີ້ເດີ ໂຍມພໍ່ໂຍມແມ່ເດີ ນີ້ໆໆ ດຽວແປັບໜຶ່ງກ່ອນ. ໄດ້ຍິນຢູ່ເນາະ ດຽວແປັບ ດຽວພະອາຈານເຂົ້າເຕັມທີ່ ເຂົ້າລາຍການເຕັມທີ່ແລ້ວບັດນີ້ ຟັງເດີ. ແປັບ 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 ປຶບ ກໍຈະປະມານນີ້ເດີ ໂຍມພໍ່ໂຍມແມ່ເດີ ກໍຈະປະມານນີ້ເນາະ ອັນນີ້ຄືຕຽງ ອັນນີ້ກໍຄືຕຽງ ອັນນີ້ຄືຕຽງເຫັນເນາະ ອັນນີ້ລາຄາ 51 ລ້ານ ເປັນສິ່ງທີ່ດີງາມເຫັນຢ່າງຍິ່ງ ໂຍມແມ່ເດືອນ ອັນນີ້ 51 ລ້ານ ກໍປະມານ 80,000 ກວ່າບາດ ອັນນີ້ 80,000 ອັນນີ້ເຄື່ອງເອັກໂກນີ້ ເຄື່ອງເອັກໂກແບບເກີດລົງເກີດລູກເນາະ ອັນນີ້ລາຄາ 97 ລ້ານ ກໍປະມານແສນກວ່າບາດນິດໆ ອັນນີ້ເຄື່ອງວັດແທກລູກ ວັດແທກຫົວໃຈລູກ ອັນໜຶ່ງລາຄາ 500,000 ກີບ ເບິ່ງດູ ຜູ້ໃດຊິຮັບເປັນເຈົ້າພາບ ອັນນີ້ 500,000 ກີບນີ້ ລຸ້ນນີ້ 500,000 ປະມານ 513,000 ກີບ ໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະຮັບເປັນເຈົ້າພາບ ດຽວພະອາຈານກໍຊິໃຫ້ເບິ່ງເນາະ ໃຫ້ເບິ່ງໄດ້ເຫັນນຳກັນ ແລ້ວຄ່ອຍ ອັນນີ້ເຄື່ອງລະ 5 ລ້ານກີບ ໂຕນີ້ເຄື່ອງລະ 5 ລ້ານກີບ ໂຕນີ້ເຄື່ອງລະ 5 ລ້ານກີບ ຕ້ອງການສາມເຄື່ອງເພື່ອທີ່ຈະເອົາໄປຊ່ວຍ ອັນນີ້ເຄື່ອງລະ 1 ລ້ານກີບເນາະ ອັນນີ້ເຄື່ອງລະ 1 ລ້ານກີບ ໂຕນີ້ຕຽງ ອັນນີ້ຕຽງນອນນີ້ 5 ລ້ານກີບ ສາທຸ ແມ່ຈາກຮ້ອຍເອັດ ທຳບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ສາທຸເດີ ໂຍມແມ່ຕຳແໜ່ງ ໂຍມແມ່ຕຳແໜ່ງ ໂຍມແມ່ຕຳແໜ່ງນີ້ເຄີຍບໍລິຈາກຊ່ວຍເຫຼືອໂຮງບານນີ້ ໂຍມແມ່ຕຳແໜ່ງນີ້ຊອບຊ່ວຍເຫຼືອໂຮງບານນີ້ ພະອາຈານກໍຊອບນີ້ ອັນນີ້ຊຸດນີ້ 2 ລ້ານກີບ 2,300,000 ກີບ ກໍປະມານ 4-5,000 ບາດເນາະ ກໍໄມ່ແພງນະຍາດໂຍມນະ ຍາດໂຍມຈາກຝັ່ງໄທເນຍ ເບິ່ງກ່ອນວ່າມີໂຍມພໍ່ໂຍມແມ່ໂຍມພີ່ທ່ານໃດຢາກຈະຮັບເປັນເຈົ້າພາບໂຕໃດໂຕໃດບ້າງ ຈະໄດ້ຂໍບາລະມີໂຍມແມ່ຕຳແໜ່ງ ໂຍມແມ່ເມດຕາ ໂຍມແມ່ເດືອນ ແລະກະຄະນະສາຍບຸນສາຍຍາດຕິທຳ ຂ້ານ້ອຍຮັບເປັນເຈົ້າພາບ 500,000 ກີບເດີ ນີ້ ສຸດສະດາ ສຸດສະດານີ້ 500,000 ກີບ ອາຈານເກດ ເຄື່ອງໂຕນີ້ເດີ ອາຈານເກດ ອາຈານເກດຂຽນຊື່ໄວ້ໄດ້ຂ້ານ້ອຍ ສຸດສະດາ ສຸດສະດາເນາະ ຮັບເປັນເຈົ້າພາບ ນີ້ໆໆ ຮັບເປັນເຈົ້າພາບໂຕນີ້ ນີ້ໆໆ ໂຕນີ້ 500,000 ກີບ ອ້າວ ໄດ້ມາແລ້ວຜູ້ໜຶ່ງ ໄດ້ມາແລ້ວຜູ້ໜຶ່ງເນາະ ສາທຸ ອະນຸໂມທະນາບຸນຢ່າງຍິ່ງເດີ ນີ້ໆໆໆ ເອົາ ໄດ້ຊ່ວຍເຫຼືອທ່ານແພດທ່ານໝໍເນາະ ດີງາມເຈົ້າຂ້າ ຊ່ວຍການແພດນີ້ ໂຍມແມ່ສຸວະມານນີ້ເປັນພະຍາບານມາກ່ອນ ອາດຈະຮູ້ວ່າເນາະ ເຄື່ອງມືແພດ ເຄື່ອງມືໝໍເປັນຍັງໄງ ຍັງໄງນີ້ ນີ້ເນຍ ສາທຸ ສາທຸ ຂ້ານ້ອຍສຸດດາວອນນີ້ ເອົາໄດ້ມາອີກແລ້ວ 500,000 ແນ່ ສາທຸ ສາທຸ ນີ້ ໄດ້ມາແລ້ວອີກ 500,000 ກີບ ເຄື່ອງແທກຫົວໃຈເດັກໃນທ້ອງ ເຄື່ອງແທກຫົວໃຈ 500,000 ກີບ ປະມານກີ່ບາດ ກໍປະມານ 800 ປະມານ 800 ບາດ ປະມານ 700-800 ບາດເນາະ ໂຍມພໍ່ໂຍມແມ່ໂຍມພີ່ເນາະ ນະ ສາທຸ ປະມານ 700-800 ບາດນີ້ ເອົາ ຍາດໂຍມຍາດຕິທຳທ່ານໃດ ເອົາ ຊ່ວຍເຫຼືອສັງຄົມ ຂ້ານ້ອຍຮັບເປັນເຈົ້າພາບ 1 ລ້ານກີບ ເອົາ ໂຍມແມ່ອອກດຳ ເອົາ ອາຈານ 1 ລ້ານກີບມີຕົວໃດວະ? ນີ້ໆໆ ຊຸດການແພດ ນີ້ໆ ຊຸດຜ່າຕັດ ນີ້ໆໆ ຊຸດນີ້ລ້ານກີບ ນີ້ໆ ຊຸດນີ້ລ້ານກີບ ອ້າວ ສາທຸ ແລ້ວເສັດຮຽບຮ້ອຍ ທັກຂໍ້ຄວາມຫາພະອາຈານແດ່ເດີ ໂຍມພໍ່ໂຍມແມ່ເດີ ອັນນີ້ຍິ່ງກວ່າການອັນນັ້ນເດ້ນີ້ນະ ນີ້ໆ ເຄື່ອງຜ່າຕັດ ອັນນີ້ຕຽງ ຜູ້ໃດຊິຢາກເປັນເຈົ້າພາບຕຽງນີ້ ເອົາ ຜູ້ໃດຢາກຈະເປັນເຈົ້າພາບຕຽງນີ້ 5 ລ້ານກີບ ຕຽງປະສູດລູກ ຕຽງປະສູດລູກ ເອົາ ຕຽງປະສູດລູກ ຜູ້ໃດຢາກຮັບເປັນເຈົ້າພາບ ເອົາໄປຊ່ວຍເຫຼືອໂຮງໝໍໄດ້ນີ້ ໂຍມພີ່ອຸໄລວັນ ເອົາເຄື່ອງໄອ້ດອກຟົງດອກໄຟສັກຢ່າງໄໝນີ້ ນີ້ໆ ອັນນີ້ນີ້ ຈະໄດ້ເອົາໄປຊ່ວຍເຫຼືອໂຮງໝໍ ໂອ້ ເອົາ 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 ໂຍມແມ່ເມດຕາ ຂັ້ນແລກ ໂຍມແມ່ເມດຕາເບື້ອງຕົ້ນເນາະ ໜ່ວຍ ສິບ ຮ້ອຍ ພັນ 3,000 ບາດນະ ໂຍມແມ່ເມດຕາ ໂອ້ ແຕ່ໂຍມແມ່ເມດຕານີ້ສົງໄສຕ້ອງໄດ້ ຕ້ອງມອບຕົວນີ້ໃຫ້ລະ ແມ່ເມດຕານີ້ຈາກນໍເວນີ້ ເອົາຕຽງຕົວນີ້ລະເນາະ ແມ່ເມດຕາເນາະ ຈະໄດ້ຂໍໂຍມພໍ່ອັນຟິນນະ ໂອ້ ໂຍມແມ່ເປັນເຈົ້າພາບ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ໂຍມແມ່ສີໃໝ່ເຈົ້າພາບ 500,000 ກີບ ສາທຸ ໂອ້ ໂຍມແມ່ເມດຕາເອົາຕົວນີ້ມັ້ງ ນີ້ໆ 51 ລ້ານ ຈະໄດ້ສົມບາລະມີນະ ໂຍມແມ່ເມດຕານີ້ ຕຽງອັນນີ້ນະ ເຊື່ອວ່າໄດ້ແນ່ນອນ ກໍປະມານ 80,000 ບາດນະ ໂຍມແມ່ນະ ລອງພິຈາລະນາດູເດີ ໂຍມແມ່ເມດຕາເດີ ນີ້ໆ ແມ່ເມດຕາພ້ອມກັບຄະນະສາຍບຸນຂອງເຮົານະ ແຕ່ຂອງອາຈານອຸໄທ ອາຈານອຸໄທກໍຫາຊ່ວຍກັນໄດ໋ ສາທຸ ສາທຸ ນີ້ໆ ອັນນີ້ກໍຄືແຈ້ງຂ່າວປ່າວເຕືອນອອກຕົນຍາດໂຍມເນາະ ນີ້ ອັນນີ້ກໍຄະນະສາຍບຸນອີກສາຍ ອັນນີ້ເຈົ້າພາບ ອັນນີ້ນະ ດຽວອັນນີ້ໜ້າຈະໄດ້ສົມທົບທຶນໃຫຍ່ຢູ່ ອັນນີ້ໆ ໂອ້ ອັນນີ້ຄະນະສາຍບຸນ ຕົວນີ້ 5 ລ້ານກີບ ຕົວນີ້ 5 ລ້ານກີບ ອີ່ຫຍັງອັນນີ້ ເຄື່ອງວັດຫົວໃຈເດັກນ້ອຍບໍ ເຄື່ອງແທກຫົວໃຈເດັກໃນທ້ອງ ສາທຸ ອັນນີ້ກໍຄືແຈ້ງຂ່າວໄວ້ເນື່ອນໆ ດຽວມື້ອື່ນພະອາຈານຊິແຈ້ງຂ່າວອີກທີເດີ ໂຍມພໍ່ໂຍມແມ່ໂຍມພີ່ເດີ ວ່າຊິເຮັດແບບວິທີໃດວິທີໃດ ແມ່ປະຢູນ ຈາກຮ້ອຍເອັດ 500,000 ກີບເຈົ້າຂ້າ ສາທຸ ນີ້ເຫັນບໍ່ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ໄດ້ຊື້ເຄື່ອງອຸປະກອນການແພດ ຊ່ວຍເຫຼືອສັງຄົມເນາະ ສາທຸ ໃຫ້ຊຸເຈົ້າເຮັງ ໃຫ້ຊຸເຈົ້າລ່ຳ ໃຫ້ຊຸເຈົ້າລວຍເດີ ຜູ້ໃດມັກເຈັບເສັ້ນເຈັບເອັນ ເຈັບຫຼັງເຈັບເອວ ເບົາວົງເບົາຫວານ ຄວາມດົງຄວາມດັນ ໄຂມັນເສັ້ນເລືອດຕີບ ຕັ້ງຊອກຕັ້ງຊົງ ເຈັບປະດອກປະດົງ ເຈັບແຂ້ງເຈັບຂາ ເຈັບຊ້າຍເຈັບຫຼັງ ລອງອະທິຖານ ເສັດຮຽບຮ້ອຍ ບອກ ໂອ້ ຂ້າພະເຈົ້ານີ້ມັກເຈັບມັກເປັນນີ້ ສະບາຍດີພະອາຈານລິນ ຂ້ານ້ອຍມາແຕ່ແຂວງບໍ່ແກ້ວເດີ ຂ້ານ້ອຍ ສາທຸ ເອົາລະ ອອກຕົນຍາດໂຍມຕົກລົງເຫັນດີນຳກັນເນາະ ດຽວພະອາຈານຊິພາສວດຄາຖາເງິນລ້ານສັກສາມຈົບມື້ນີ້ນະ ສາມຈົບເນາະ ອອກຕົນຍາດໂຍມເນາະ ເພາະວ່າພະອາຈານກະມີວຽກມີງານຫຼາຍ ຄືພໍ່ອອກແມ່ອອກນັ້ນລະ ເອົາ ຂໍໂອກາດເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳປະຈິດສາມິ ນາສັງສີໂມ ພົມມາຈະມະເທວາ ສັບເພຍັກຂາ ພະຍັນຕິ ພົມມາຈະມະເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕປະໂຫຕິ ພຸດທະມະຫາອຸນະໂມ ພຸດທາຍາ ວິຣະທະໂຍ ວິຣະໂຄນາຍັງ ວິຣະອິງສາ ວິຣະດາສີ ວິຣະດາສາ ວິຣະອິທິໂຍ ປຸຣະສາມະເນ ມະມະ ປຸຣະສາສະວະໂຫ ສຳປະຕິສາມິ ເພັງເພັງ ປາປາ ອາອາ ລືລື Sampajissāmi. Nāsassimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavo atibhūtama āhu. Namo buddhāya. Viradayo viragonāyaṃ virahiṃsā virarāsī viradāsā viraitthiyo purassamānī mama purassa svāhom. Sampaṭicchāmi. ເພັງເພັງ ພາພາ ອາອາ ລືລື Sampajissāmi. Nāsassimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite bhavo atibhūtama āhu. Namo buddhāya. Viradayo viragonāyaṃ virahiṃsā viradāsī viradāsā viraitthiyo purassamānī mama purassa svāhom. Sampaṭicchāmi. ເພັງເພັງ ພາພາ ອາອາ ລືລື ສາທຸ. ຂໍໃຫ້ເຮັງ ຂໍໃຫ້ລວຍ ຂໍໃຫ້ປັງເດີ. ໄດ້ສວດຄາຖາເງິນລ້ານແລ້ວ. ໂຍມແມ່ໂມ ໂຍມແມ່ໂມກໍຮ່ວມເນາະ ແລ້ວກໍໂຍມແມ່ເຈ ໂຍມແມ່ເຈ ພົມມະສີບໍ ແມ່ນບໍ? ນະ ໂຍມແມ່ເຈນີ້ 200 ໂດລານີ້. ໂອ້ ຫຼາຍຄົນຫຼາຍທ່ານໄດ້ຮັບເປັນເຈົ້າພາບໃນນີ້ຊິ ຄືຊິໄດ້ໄວຢູ່ໃດເນາະ. ເອົາ ສາທຸ ສາທຸ. ດຽວມື້ອື່ນມາເຈີກັນເດີ ໂຍມພໍ່ໂຍມແມ່ເດີ. ດຽວມື້ອື່ນພະອາຈານຊິແຈ້ງລາຍລະອຽດ ໃຫ້ອາຈານບົວໄລເພິ່ນເຮັດເປັນກັອບປີ້ອອກມາເລີຍວ່າຕົວນັ້ນຕົວນັ້ນເທົ່ານັ້ນອັນນີ້ ລາຄາເທົ່ານັ້ນ ລາຄາເທົ່ານີ້ເນາະ. ເພາະສະນັ້ນແລ້ວກໍຂໍແຈ້ງຂ່າວປ່າວເຕືອນໄວ້ເດີ ໂຍມພໍ່ໂຍມແມ່ເດີ. ພະອາຈານຂໍອະນຸຍາດປິດໄລເທົ່ານີ້ກ່ອນມື້ນີ້ນະ. ເຕັມທີ່ ເຕັມກຳລັງ ເຕັມກຳລັງສັດທາ ແລະ ຂໍອະໄພເນັດມັນຊ້າ ເນັດມັນຫຼຸດເນາະ. ສາທຸ ເຮັງໆ ລວຍໆ ເດີ.